ໂອ້ ປະມາດເດ້ ບາລະມີ ອາໄສບາລະມີ. ເອົາ ເຕັດ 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 ບັດນີ້ເຄື່ອງສຽງມັນສະເໝີຕົ້ນສະເໝີປາຍແລ້ວບັດນີ້. ມື້ນີ້ໂຍມແມ່ສົມຄວນໄດ້ ພົງວິຈິດ ເສີມດວງເສີມບາລະມີ ເສີມດວງເສີມບາລະມີ ທ້າວໄຊຍະເດດ ແສນເສີບໍ? ອໍ ເສນາສີ ທ້າວໄຊຍະສິດ ພົງວິຈິດ ແລ້ວກໍທ້າວໄຊຍະສອນ ພົງວິຈິດ. ໂອ້ ຊື່ອ້າຍນ້ອງກັນໝົດຕິນີ້. ໄຊຍະເດດ ໄຊຍະສິດ ໄຊຍະສອນ ຈື່ງ່າຍຂະໜາດ ສິດສອນເສດ ສິດສອນເດດ. ເອົ້າ ມີລິດມີເດດ. ອາຈານບົວໄລເຈີມແລ້ວລະຕິ. ອັນນັ້ນດຽວມື້ລະໃກ້ມື້ເມື່ອຈັ່ງເອົາເນາະ ເງິນຂວັນຖົງ ສວດໃຫ້ມັນແລ້ວ ສວດໃຫ້ສຳເລັດສົມຫວັງ. ເຮັດໃດຈົວເຮົາເຮີ້ຍ ເມື່ອຍບໍ່? ຮະ? ເຮັດຫຍັງຈະເມື່ອຍຕິ່ງ? ນອນຫຼາຍບໍ່? ນອນຫຼາຍກະເມື່ອຍ ຢູ່ຫຼາຍກະເມື່ອຍ. ພະອາຈານມື້ນີ້ ປາຕິໂຕ ອອກຕັ້ງແຕ່ 6 ໂມງເຊົ້າ ຫາກະມານີ້ລະແມ່ອອກເອີຍ. ຢ່າວ່າຈັ່ງຊັ້ນຈັ່ງຊີ້ລະ. ໂອ້ ນີ້ລະ ພະອາຈານນີ້ບໍ່ເປັນພະນະ ບໍ່ໄດ້ຢູ່ງ່າຍໆເດ້ແມ່ອອກເອີຍ. ບໍ່ໄດ້ຢູ່ງ່າຍໆເດ້ເປັນພະນະ. ຖ້າເປັນພະວັດປ່າບຸນນະລິນນີ້ ໂອ້ ຊິເອນຫຼັງລົງນອນກະເຄາະກອກກອກກອກ ດຽວອາຈານລຽກ ດຽວອາຈານຮ້ອງ ລູກສິດລູກຫາເຂົ້າວັດວຸ້ນໆໆ ສະຫຼັບໜ້າຊ້ອນຫຼັງ. ອອກຕົນຍາດໂຍມກໍ ໂອ້ ມາຮອດ ບາງຄົນກໍຖາມວ່າ ອັນນີ້ແມ່ນວັດອາຈານລິນບໍ່ ວ່າຊັ້ນ. ແມ່ຕູ້ເພິ່ນມາ ເພິ່ນກໍຍ່າງເຊີຍຢູ່ໄດ໋ ເພິ່ນວ່າ ພະອາຈານນັ່ງຫຼິ້ນນຳໄອ້ຈົວຢູ່ນັ້ນເນາະ ໄອ້ຈົວກໍມາ ເຂົາວ່າມາຖາມ ມາກາບປຶບໆ ອາຈານລິນຢູ່ບໍ່? ພະອາຈານຄິດໃນໃຈ ຄິດໃນໃຈ ອີນາຍນີ້ມັນມາແຕ່ທາງໃດວະນະ ມາຖາມອາຈານລິນ. ໂອ້ ອາຈານລິນກໍນັ່ງຢູ່ນີ້ ຕາຍ ຂ້ານ້ອຍລະຈື່ບໍ່ໄດ້ວ່າຊັ້ນ. ເຫັນນ້ອຍໆຢູ່ ໂອ້ ເຫັນຢູ່ໃນເຟສ ຄືໃຫຍ່ໆ ມາເບິ່ງຕົວຈິງບໍ່ຄືນ້ອຍໆ ຍັງໜຸ່ມຢູ່ເນາະ. ພະອາຈານກໍເລີຍ ອັນນີ້ແຫຼະພະອາຈານລິນ. ໂອ້ຍ ຂ້ານ້ອຍມາບະຂາຍດິນວ່າຊັ້ນ ຢາກຂາຍດິນ ຢາກຂາຍດອນ. ເຫັນແມ່ໜຶ່ງກຳລັງ ແມ່ອອກໜຶ່ງກໍມາແກະບະ ຂາຍດິນໄດ້ແສນກວ່າໂດລານີ້ລະ ບໍ່ໄດ້ຫຼາຍເດີ. ເສັດຮຽບຮ້ອຍ ພໍເຂົາຂາຍໄດ້ປຶບ ເຂົາກໍເວົ້າແລ້ວ ໂອ້ຍ ຈັ່ງໃດກໍຢ່າເດີອາຈານເດີ ລັດຄິວພິເສດໃຫ້ ຄືແມ່ໃຫຍ່ນີ້ໃຫ້ຂ້ານ້ອຍແດ່ເດີ. ພະອາຈານກໍເລີຍຖາມວ່າ ເຈົ້າຈະຂາຍເທົ່າໃດ? ບໍ່ຂາຍຫຼາຍດອກ 5-6 ລ້ານໂດລານີ້. ປະໂທ ສົມພໍມັນຈະບໍ່ໄດ້ຂາຍຈັກເທື່ອນະ ມັນຍາກໆ ກໍຂາຍຫຼາຍໜ້ອຍຈົວປຽກເນາະ. ຂາຍເບິ່ງແມ້ ຖ້າຂາຍພໍປະມານປານກາງ ອັນນີ້ຂາຍແບບຈົນຄົນບໍ່ຊື້ຊິ. ຄືແມ່ອອກຫຼາຍຄົນມາຫາ ມື້ນີ້ກໍສາມສີ່ຄົນມາແກະບະ ບາງຄົນມາຖວາຍ ບາງຄົນຂາຍລົດ. ແມ່ອອກຢູ່ບ້ານທ່າງ່ອນນີ້ຂາຍລົດ ມາອະທິຖານ ມາຂໍພອນຂາຍລົດ ຂາຍລົດໄດ້ກໍມາຖວາຍ ຂາຍໄດ້ 700 ກວ່າລ້ານ 700 ກວ່າລ້ານກີບ ມາຖວາຍພະອາຈານລ້ານໜຶ່ງ. ພະອາຈານ ລ້ານໜຶ່ງກໍດີ ດີກວ່າບໍ່ໄດ້ຈັກກີບ. ລາວວ່າ ໂອ້ ອາຈານ ປົກກະຕິຂ້ານ້ອຍຢາກຂາຍປະມານ 600 ນີ້ລະ ແຕ່ມາອະທິຖານມາບະນຳອາຈານ ເມື່ອຮອດພັດເຂົາມາຊື້ 700. ພະອາຈານກໍເລີຍຄິດໃນໃຈ ແມ່ ແທ້ຊິເນາະເຮີ້ຍ ກຳໄລອັນ 100 ລ້ານກໍແບ່ງຄົນລະ 50 ແມ່ເນາະເຮີ້ຍເນາະ. ອັນນີ້ວ່າ ເອົ້າ ຄິດໃນໃຈ ຄິດໄປຄິດມາກໍເອົາວະ ລົດກໍບໍ່ແມ່ນລົດເຮົາ ໝູ່ໃຫ້ເທົ່າໃດກໍດີແລ້ວ ໝູ່ຍັງມາກາບວັດກໍດີແລ້ວລະ. ເສັດຮຽບຮ້ອຍ ສັກກໍໄປຍົກແກັດກະເບື້ອງມານະ ຍົກແກັດກະເບື້ອງມາກ່ອງໜຶ່ງເດ້ ຍັງຕັ້ງຢູ່ນັ້ນເດ້. ພະອາຈານຄິດໃນໃຈ ເອົ້າ ຍົກມາເຮັດຫຍັງ ຂຽນໄວ້ຢູ່ພຸ້ນນະ ຮຽບຮ້ອຍ. ລາວວ່າ ໂອ້ຍ ບໍ່ຂັງອາຈານເອີຍ ຢາກໃຫ້ອາຈານຈັບໃຫ້. ກໍເລີຍວ່ານີ້ລະຄວາມເຊື່ອຂອງຄົນແຕ່ລະຄົນ. ຄວາມເຊື່ອຂອງຄົນແຕ່ລະຄົນນີ້ ໂອ້ ບາງຄົນນະດີໃຈໄດ໋. ຄິດເບິ່ງແມ້ ປະກາດຂາຍລົດ ຄູ່ມື້ນີ້ແຮ່ງໂຫດນະແມ່ອອກ ເຂົາຂາຍລົດນະ ຕິດປ້າຍໃສ່ດ້ານຫຼັງຫັ້ນ ຂັບເຫາະຕາມເມືອງຫັ້ນ. ພະອາຈານເລີຍຂີ້ດື້ໜ້ອຍໜຶ່ງ ໄອ້ຟອງ ໄອ້ຟອງ ລອງໂທຖາມເບິ່ງເບີອັນນີ້ບໍ່ດູເຮີ້ຍ ລົດຄັນນີ້ບໍ່ດູ ຈອດຕິດຢູ່ໄຟແດງເມື່ອກີ້ນີ້ ໂທຖາມປຸ້ງເປ້ງປຸ້ງເປ້ງ ຮັລໂຫຼ ສະບາຍດີອ້າຍ ຂາຍລົດບໍ່? ແມ່ນ ຢາກຂາຍກໍ ຂາຍເທົ່າໃດ? ໂອ້ ຂາຍປະມານ 500-600 ລ້ານນີ້ລະ. ຄິດໃນໃຈ ຫື ລົດເກົ່າປານນີ້ ລົດອີແຕນເກົ່າໆ ຢາກຂາຍ 500-600 ລ້ານ ບໍ່ໄດ້ຂາຍດອກ. ເສັດຮຽບຮ້ອຍ ພະອາຈານມາ ເມື່ອກີ້ນີ້ໄປເຮືອນແມ່ນິພາ ເອົາພະພຸດທະຮູບສົ່ງໄປອາເມລິກາພຸ້ນໃດ໋ ພະເຈົ້າອົງດຳນະ ບໍ່ທຳມະດາໃດ໋ນີ້. ພະເຈົ້າອົງດຳ ນີ້ລະ ບາລະມີພະເຈົ້າອົງດຳເຜີຍແຜ່ໄປຮອດອາເມລິກາພຸ້ນນະ. ເອົາໄປສາມອົງ ຈັກໄປລັດຫຍັງແລ້ວວະ ອາຈານບົວໄລ. ອາຈານບົວໄລເປັນຄົນເຮັດໜັງສືອອກ ສົ່ງໄປພຸ້ນ ອາເມກັນບໍ່ ແມ່ນຫຍັງນີ້ແຫຼະ ເມກັນບໍ່ຈັກນີ້ແຫຼະ ຂ້ອຍກໍຈື່ ເມັກກັນ ເມັກຊິກັນບໍ່ ເມັກຊິກັນ ບໍ່ແມ່ນເມືອງເຈົ້າວ່າແມ່ໃຫຍ່. ສະແດງວ່າເມືອງແມ່ໃຫຍ່ຫັ້ນແຮ່ງໄກຂອງເມືອງເຈົ້າ. ໄກກັນຫຼາຍເນາະ. ກໍເລີຍບອກວ່າ ໂອ້ຍ ພະພຸດທະເຈົ້າ ບາລະມີພະພຸດທະເຈົ້ານີ້ນະ ບາລະມີພະເຈົ້າອົງດຳນະ ແມ່ອອກເອີຍ ຕອນນີ້ເຜີຍແຜ່ໄປທົ່ວໂລກ. ພໍ່ອອກແມ່ອອກເຫັນແລ້ວກໍ ໂອ້ ຢາກໄດ້ເອົາໄປບູຊົງບູຊາ. ມີແມ່ຍ່າງໜຶ່ງໂທມາແຕ່ນິວຊີແລນ ບອກວ່າ ໂອ້ ຂ້ານ້ອຍຢາກໄດ້ອົງໜຶ່ງ ວ່າຊັ້ນ ອາຈານຝາກມາໃຫ້ແດ່ ຂ້ານ້ອຍມີເງິນເທົ່ານັ້ນເທົ່ານີ້ ຂໍຖວາຍອາຈານ. ພະອາຈານ ໂອ້ ຍອມລະແມ່ອອກເອີຍ ຖ້າແມ່ອອກມາແລ້ວຄ່ອຍມາບູຊາ ແລ້ວຄ່ອຍຝາກໄປເອງ ເພາະວ່າພະອາຈານເຄີຍຝາກໄປແລ້ວ ເຄີຍຝາກກະເປົາກັບລູກປະຄຳ ໝົດ 300 ໂດລາ ແມ່ອອກຖວາຍມາ 50 ໂດລາ. ພະອາຈານຄິດໄປຄິດມາ ຫ້ອຍ ທັງຕົ້ນທັງດອກ ກູຫຼຸບທຶນຕົວນີ້ນະ. ບໍ່ ອົງໜຶ່ງຂອງແມ່ອຳມາລາ ກໍເລີຍພະອາຈານຄິດທັງຕົ້ນທັງດອກ ໂອ້ ຫຼຸບທຶນໄປຕັ້ງ 200 ໂດລາ. ບໍ່ຕ່າງກັບພໍ່ອອກສອນເພັດລະ ຖ້າສ່ຽງໂຊກກໍແມ່ນສຽດຊ້າຍສຽດຂວາ ເພາະປະເພິ່ນອອກເນາະ. ເອີຍ ເຈົ້າວ່າມື້ນັ້ນນະ ມື້ນັ້ນໄປເຮືອນແມ່ນົກແກ້ວບໍ ແມ່ຫຍັງລະວະ ແມ່ແກ້ວຕາເນາະ. ເຜອີນເລກເຮືອນກໍບໍ່ຈັ່ງ ເຈົ້າຄິດເບິ່ງແມ້ ເຮືອນທົ່ວບ້ານທົ່ວເມືອງເນາະ ພໍ່ໃຫຍ່ເນາະ. ໝົດບ້ານໝົດເມືອງ ພະອາຈານວ່າ ເອົ້າ ເຮືອນແມ່ໃຫຍ່ນີ້ຄືເປັນເລກມົງຄົນແທ້ວ່າຊັ້ນ. ອະທິຖານໃຫ້ລາວວ່າ ໂອ້ ຂ້ານ້ອຍລອງເບິ່ງດູອາຈານ ຂ້ານ້ອຍນີ້ຢ່າວ່າຈັ່ງຊັ້ນຈັ່ງຊີ້ເດີອາຈານນີ້ ຂ້ານ້ອຍໄປຈອງຄິວອາຈານ ໃຫ້ອາຈານມາເຮືອນຂ້ານ້ອຍນີ້ປີໜຶ່ງເຕັມໆໄດ໋. ອາຈານຕ້ອງມາເດ້. ພະອາຈານກໍຫຼົບຊ້າຍຫຼົບຂວາ ຫຼົບໜ້າຫຼົບຫຼັງ ກໍຄືຈັ່ງຊີ້ລະ. ອອກຕັ້ງແຕ່ 6 ໂມງເຊົ້າ 9 ໂມງກາງຄືນຍັງບໍ່ໄດ້ພັກຜ່ອນ. ເຈົ້າຄິດເບິ່ງແມ້ ເຈົ້າສ່ຳໃດຈັ່ງສ່ຳສັດທານະແມ່ອອກ. ນັ່ງສວດມົນນຳເຮົາປຶບ ເຮົານີ້ ໄອ້ຈົວໄອ້ເນນນີ້ ສວດມົນແລ້ວກໍໄປນອນ ເຂົາເຈົ້າຕ້ອງຂີ່ລົດເມືອອີກ 11 12 ໂມງ ບາງຄືນ 1 ໂມງກາງຄືນຍັງຮອດ. ເມື່ອຮອດນະ ໂອ້ ນີ້ໄດ້ບຸນເຕັມທີ່. ນີ້ແຫຼະ ໄອ້ຈົວໄອ້ເນນ ພະອາຈານ ຜູ້ໃດນັ່ງສວດມົນໃຫ້ຕັ້ງໃຈ ບໍ່ແມ່ນວ່າຕອນໃດກໍນີ້ຢູ່ ໂອ້ ບໍ່ແມ່ນຈົວນີ້ໄດ້ເວີຍ. ມັນຕ້ອງແບບເວລານັ່ງສວດມົນຕ້ອງອະທິຖານໄດ໋. ບໍ່ແມ່ນຕອນໃດກໍເກົາຂີ້ກາກງອກແງກງອກແງກງອກແງກ ຍັງແມ່ອອກເຫັນ ໂອ້ໂຫ ຈົວນີ້ເປັນຂີ້ກາກບໍ່? ບໍ່ໄດ້ເປັນຂີ້ກາກ ບໍ່ໄດ້ເປັນຂີ້ກາກ ເຂົາກໍວ່າຫາວ່າເປັນຂີ້ກາກ ຄັນນັ້ນຄັນນີ້ຢູ່ແມ່ນບໍ່ ເຈົ້າບອບ? ພໍ່ອອກແມ່ອອກເພິ່ນມາແຕ່ໄກ ເພິ່ນຕັ້ງໃຈ ແຕ່ວ່າໄປສວດມົນຢູ່ເຮືອນແມ່ແກ້ວຕາ ສວດອະທິຖານເສັດຮຽບຮ້ອຍ ໝໍພອນເພິ່ນກໍອວຍພອນຄືພະອາຈານເວົ້າລະ ໝໍພອນເພິ່ນກໍຟິດນ້ຳມົນ ພະອາຈານຟິດໄຊຍັນໂຕ ອາຈານບົວໄລຟິດໄຊຍັນໂຕລະ ພະອາຈານກໍບອກເຮັງໆລວຍໆປັງໆ ໝໍພອນເພິ່ນກໍເອົາ ເຮັງໆລວຍໆປັງໆນີ້ ອາຈານລິນເພິ່ນອວຍໝົດແລ້ວ. ເພິ່ນກໍຊິອວຍຈັ່ງໃດເນາະ ເພິ່ນກໍຊິອວຍແບບ ເອົາເດີ ຂວັນເອີຍ ຂວັນໃຫ້ເຈົ້າມາ ຂວັນຊ້າຍໃຫ້ເຈົ້າມາ ຂວັນຂວາໃຫ້ເຈົ້າຢູ່. ເຈົ້າໄປຢູ່ໃສກໍໃຫ້ມາເດີຂວັນເອີຍ ພໍ່ອອກແມ່ອອກກໍມາເດີຂວັນເອີຍ. ຮອດເວລາຟິດນ້ຳມົນບັດນີ້ ຄືພະອາຈານວ່າເຮັງໆ ລວຍໆ ປັງໆ ນີ້ແມ່ນພະອາຈານລິນຈອງແລ້ວ. ເພິ່ນກໍເລີຍວ່າ ເອົ້າ ເຮັດຈັ່ງໃດເນາະ ຊິສູ້ອາຈານລິນໄດ້. ເພິ່ນກໍສິດນ້ຳມົນ ອ້າວ ນ້ຳມົນນີ້ເປັນນ້ຳມົນສັກສິດນະ ໄດ້ມາຈາກພະຍາອິນ ພະຍາພົມ ພະຍາຍົມມະລາດພຸ້ນລະ. ນ້ຳມົນນີ້ສິດໃສ່ຄົນຈົນກໍໃຫ້ເປັນຄົນລວຍ ສິດໃສ່ພໍ່ຮ້າງກໍໃຫ້ໄດ້ເມຍ ສິດໃສ່ແມ່ຮ້າງກໍໄດ້ຜົວ ສິດໃສ່ຜູ້ຫົວລ້ານກໍໃຫ້ຜົມປົງ. ອັນນີ້ແຫຼະ ພະອາຈານນັ່ງສັນເຂົ້າຢູ່ເກືອບອຶກ ໂອ້ຍ ກູແຮ່ງຫົວລ້ານລົງລ້ານລົງ ບັດນີ້ໄປສິດໃສ່ຈັ່ງເບິ່ງແລ້ວບໍ່. ພໍ່ອອກສັນເປັດບໍ່ໄດ້ຖືກນ້ຳມົນນຳເຂົາຕິ ມາທັນບໍ່? ທັນ ທັນນັ້ນແຫຼະ. ນັ້ນລະ ພະອາຈານແລ້ວ ໂອ້ ນີ້ ໝໍພອນກະ ຄົນເຮົານີ້ຂຶ້ນຢູ່ກັບປາກນີ້ ປາກຂອງຄົນເຮົານີ້ ເວົ້າດີກະດີ ເວົ້າໃຫ້ດີກະດີ ເວົ້າໃຫ້ຊົ່ວກະຊົ່ວ ບໍ່ຕ່າງກັບໝໍພອນ. ຫຼາຍໆຄົນ ພະອາຈານນີ້ບອກວ່າ ຄົນເຮົານີ້ມັນຊິດີຊິຊົ່ວນີ້ຢູ່ທີ່ຕົວເຮົາທຳ ຊິສູງຊິຕ່ຳຢູ່ທີ່ຕົວເຮົາສ້າງ. ທຸກສິ່ງທຸກຢ່າງຢູ່ກັບຈິດກັບໃຈ ຢູ່ກັບປາກເຮົານີ້. ປາກເຮົານີ້ນະ ເວົ້າໃຫ້ເປັນເງິນກໍເປັນເງິນ ເວົ້າໃຫ້ເສຍເງິນກໍເສຍເງິນເດ້. ລອງມາແມ້ ພະອາຈານເວົ້າ ເຫັນບໍ່ ມື້ຄືນນີ້ເວົ້າໃຫ້ໄດ້ເງິນນີ້ ເປັນເງິນເປັນທອງ ພໍ່ອອກແມ່ອອກຖວາຍຄ່າດິນກະບອກກະເບື້ອງຂະໜາດແມ່ແກ້ວຕາ ຂ້ານ້ອຍຂໍເອົາ 52 ແຜ່ນເດີ ນີ້ ອາຍຸລາວນີ້. ແຕ່ສົມມຸດວ່າຖ້າເວົ້າໃຫ້ເສຍເງິນແງ ໂອ້ ມື້ອື່ນນີ້ຊິໄປບໍລິຈາກກ່ອນ ເສຍບໍ່? ເສຍ. ນີ້ ພະອາຈານກໍເລີຍວ່າ ສົບເຮົາ ປາກເຮົານີ້ ເວົ້າໃຫ້ເປັນສິລິມົງຄົນ ເວົ້າໃຫ້ເສຍເງິນກໍເສຍເງິນ ເວົ້າໃຫ້ໄດ້ເງິນກໍໄດ້ເງິນ. ຄຳເວົ້ານີ້ນະ ເງິນເປັນພະເຈົ້າ ຄຳເວົ້າເປັນຮອງ. ນີ້ ຜູ້ໃດມີເງິນນີ້ກໍ ເຂົາກໍນັບຖືເປັນພະເຈົ້າ. ຄຳເວົ້າເລີຍເປັນຈັ່ງໃດ? ຄຳເວົ້ານີ້ກໍເປັນຮອງ. ແຕ່ຖ້າຜູ້ໃດມີສິນມີທຳນີ້ ຄຳເວົ້ານີ້ເປັນພະເຈົ້າ ເງິນນີ້ເປັນຮອງ. ແຕ່ຖ້າຜູ້ໃດບໍ່ມີສິນບໍ່ມີທຳ ເວົ້າໄປໂລດ ເວົ້າປັບໆໆໆ ສຸດທ້າຍມາກໍບໍ່ມີໃຜເຊື່ອ ເວົ້າຫູຊ້າຍທະລຸຫູຂວາ. ແຕ່ຖ້າບາງຄົນນີ້ເຫັນແກ່ເງິນແກ່ຄຳ ເອົາເງິນໃຫ້ປຶບໆໆໆໆ ເປັນຈັ່ງໃດ? ຊີ້ນົກເປັນນົກ ຊີ້ໄມ້ເປັນໄມ້. ເພາະສະນັ້ນລະ ອອກຕົນຍາດໂຍມ ຄົນເຮົານີ້ນະ ແປກນະ ຍຸກນີ້ສະໄໝນີ້ແຮ່ງໂລກມັນປ່ຽນໄປ. ຍຸກນີ້ສະໄໝນີ້ ບາງຄົນນີ້ຕື່ນຂຶ້ນມາປຶບນີ້ ສິ່ງທີ່ຫາ ຄົ້ນຫາທີ່ສຸດ ຄວ້າຫາກ່ອນແມ່ນຫຍັງ? ຮະ? ຕື່ນມາປຶບນີ້ບໍ່ໄດ້ຫຍິບຫຍັງໃດ ຫຍິບໂທລະສັບກ່ອນ ຂຶ້ນມາ ອໍ ເບິ່ງກ່ອນ ມື້ນີ້ຜູ້ໃດນໍຊິມາທວງໜີ້ກູ ເບິ່ງກ່ອນ ໂອ້ ອີນີ້ມັນມາທວງໜີ້ກູ ອີລະບ້ານີ້ມາທວງໜີ້ ຕາຍ ຕາຍ ບໍ່ຮັບລະ ເບິ່ງກ່ອນ ປິດ. ແປັບໜຶ່ງ ຂໍ້ຄວາມເຂົ້າມາອີກແລ້ວ ຄ່ານ້ຳ ຄ່າໄຟ ຄ່າລົດ ຄ່າບ້ານ ຄ່າເຂົ້າ ຄ່າລູກໄປໂຮງຮອກໂຮງຮຽນ ຊ້ຳບໍ່ໜຳ ຄູ່ມື້ແຮ່ງຄັກ ຄ່າເລກຄ່າຫວຍ ໂອ້ ແຮ່ງອອກຄູ່ມື້ ຄູ່ມື້. ໂດຍສະເພາະຜູ້ນັ່ງຂ້າງໜ້ານີ້ ມື້ອື່ນນີ້ຊິໄປປະຕິບັດທຳນຳໃດ ເພິ່ນວ່າ. ນີ້ ຄົນເຮົານີ້ ໂອ້ຍ ຄູ່ມື້ນີ້ຕື່ນມາປຶບນີ້ ຄົ້ນຫາໂທລະສັບປັບເລີຍເດ້. ຄົ້ນຫາຢ່າງດຽວບໍ່ພໍນີ້ ຄູ່ມື້ນີ້ ບາງຄົນນີ້ນອນປຶບ ຖ້າບາງຄົນນີ້ມັກເບິ່ງໜັງ ກໍຕ້ອງໄດ້ເປີດໜັງຟັງ, ບາງຄົນມັກຟັງທຳມະ ກໍໄດ້ເປີດຟັງທຳມະຟັງ. ເຂົາວ່າຈັ່ງໃດ? ເຮັດແນວໃດກໍໄດ້ແນວນັ້ນ, ເບິ່ງແນວໃດກໍໄດ້ແນວນັ້ນ. ບາງຄົນມັກຟັງທຳມະ ກໍເປີດທຳມະ, ຈັກຟັງບໍ່ຟັງກໍເປີດຢູ່ນັ້ນລະ. ເພາະວ່າຫຍັງ? ເພາະວ່າຕິດ. ຕື່ນເຊົ້າຂຶ້ນມາແບັດເຕີຣີໝົດ. ພະອາຈານເປັນບ່ອຍ, ບາງທີກໍຟັງເລື່ອງນິທານຊາດົງຊາດົກ, ຟັງເລື່ອງນັ້ນເລື່ອງນີ້, ພໍໄດ້ມາເອົາໄວ້ຖ້າມາເລົ່າໃຫ້ລູກຈົວລູກເນນ, ເລົ່າໃຫ້ອອກຕົນຍາດໂຍມຟັງ. ຄືເມື່ອຄືນນີ້ໄດ້ຟັງນິທານເລື່ອງໜຶ່ງ ບອກວ່າ ທຸກສິ່ງທຸກຢ່າງເລີ່ມຕົ້ນຊີວິດໃໝ່. ເອະ ພະອາຈານກໍເລີຍຖາມວ່າ ເອົ້າ ເປັນຫຍັງເລີ່ມຕົ້ນຊີວິດໃໝ່? ເບິ່ງພະອາຈານແຊກ່ອນເດີ ເພາະວ່າເມື່ອກີ້ນີ້ຄົນທັກມາບໍ່ເຫັນອາຈານໄລວ່າຊັ້ນ. ຂ້ອຍກໍໄລຢູ່ນີ້ເດ້ລະ. ແຊໄປໃນເຟສບຸກກ່ອນເດີ. ຊີວິດຂອງຄົນເຮົານີ້ເລີ່ມຕົ້ນຊີວິດໃໝ່ເດີ ພໍ່ອອກແມ່ອອກ. ເລີ່ມຕົ້ນຊີວິດໃໝ່ຈັ່ງໃດ? ໃນເມື່ອເຂົາໃຫ້ໂອກາດເຮົາແລ້ວນະ ກໍເລີ່ມຕົ້ນຊີວິດໃໝ່. ເນຍ ທຸກຄົນເຮົານັ່ງຢູ່ນີ້ນະ ຄືອ້າຍຈົວ ຕັ້ງແຕ່ອ້າຍຈົວ ອ້າຍເນນ ຕັ້ງແຕ່ຄູບາອາຈານ ຕັ້ງແຕ່ພໍ່ອອກແມ່ອອກນີ້ ເກີດມານີ້ເປັນຈັ່ງໃດ? ເຮົາ ຮົາເຄີຍເຮັດຜິດເຮັດພາດ ເຄີຍເປັນຄົນຊົ່ວ ເຄີຍເປັນຄົນດີ ຄົນຂີ້ລັກມັກຈົກ ຄົນແນວນັ້ນແນວນີ້ ຫູໜວກຕາບອດ ສັບພະພິສັບພະພັນ ຮ້ອຍພໍ່ພັນແມ່ ເຄີຍເປັນ ເຄີຍເກີດ ເຄີຍຕາຍ ແຕ່ເຮົາເກີດມາຊາດນີ້ ເຮົາໄດ້ຊີວິດໃໝ່ ເລີ່ມຕົ້ນຊີວິດໃໝ່ ເລີ່ມຕົ້ນຊີວິດໃໝ່ນະ ຊີວິດເຮົາ ໃນເມື່ອເຮົາເກີດຂຶ້ນມາປຶບ ໂລກມະນຸດນີ້ໃຫ້ໂອກາດເຮົາແລ້ວ ເຮົາຕ້ອງເປັນຄົນດີ ເປັນຄົນດີຈັ່ງໃດ? ເປັນຄົນດີຂອງພໍ່ຂອງແມ່. ພະອາຈານຍັງສອນແຕ່ລະຄົນວ່າ ສອນງ່າຍໆ ພະອາຈານວ່າ ເບິ່ງເອົາ ເບິ່ງພະອາຈານເຮັດຈັ່ງໃດ ເຮັດແທ້ທຳຈິງ ເຮັດແທ້ທຳແທ້. ບາງຄົນນີ້ສອນເວົ້າໄປຊື່ໆເດ້ ສອນເວົ້າໄປຊື່ໆ ບໍ່ເຮັດບໍ່ທຳ ແຕ່ພະອາຈານນີ້ສອນດ້ວຍການກະທຳ. ຫຼາຍຄົນມາຢູ່ກັບພະອາຈານວ່າ ອາຈານລິນ ມາຢູ່ນຳອາຈານລິນນີ້ ປີສອງປີນີ້ບໍ່ທັນເຫັນເພິ່ນດ່າໃຜເວີຍ. ໂອ້ ໃຜຊິເຮັດຜິດຫຍັງກະຢ່າ ເພິ່ນໃຫ້ໂອກາດ. ຫຼາຍຄົນມາຢູ່ກັບພະອາຈານ ບາງຄົນຕິດຢົງຕິດຢາ ຕິດການພະນອກພະນັນ ບາງຄົນຕິດເມຍນອກເມຍນ້ອຍ ຕິດຜົວນອກຜົວນ້ອຍ ຫຼິ້ນຊູ້ແຟນສາວ ມາຖາມພະອາຈານ ພະອາຈານໃຫ້ໂອກາດ. ໃຫ້ໂອກາດຫຍັງ? ບອກວ່າຊີວິດຂອງຄົນເຮົາເລີ່ມຕົ້ນໃໝ່ໄດ້ ແຕ່ຖ້າເລີ່ມຕົ້ນໃໝ່ແລ້ວຍັງເປັນຄືເກົ່າ ແລ້ວເປັນຈັ່ງໃດ? ຮະ ບໍ່ອົນ ສົມມຸດຖ້າເຮົາໃຫ້ໂອກາດດີໆແລ້ວນະ ຮະ ເປັນຈັ່ງໃດ? ບໍ່ລອດ. ຄືຫຼາຍຄົນນີ້ມາເພິ່ງບາລະມີພະອາຈານນະ ບອກວ່າ ໂອ້ ມາຂໍເພິ່ງບາລະມີອາຈານເດີ ມາຂໍເພິ່ງບຸນ ມາເພິ່ງບາລະມີອາຈານ ເສັດຮຽບຮ້ອຍ ກັບເປັນຄົນດີ. ເອົາງ່າຍໆ ເຫັນບໍ່ ໄອ້ຟອງອະ ຮູ້ຢູ່ຕິ ໄອ້ຟອງຫົວລ້ານໆ ບໍ່ມີຜົມມັນເອີຍ. ແຕ່ກ່ອນນີ້ເປັນຈັ່ງໃດ? ໃຜໂຫດສ່ຳໄອ້ຟອງ? ແຕ່ລາວກໍຍັງກັບເນື້ອກັບຕົວມາເປັນຄົນຂັບລົດວັດ ມາຊ່ວຍວັດຊ່ວຍວາ. ແຕ່ກ່ອນນີ້ ໂອ້ຍ ໃຜເລງສ່ຳໄອ້ຟອງ? ນະ ປອມພູບັນໄດລາວຍັງບໍ່ໄດ້ໄປດຸດ ແຕ່ຄູ່ມື້ນີ້ມາຮັບໃຊ້ພໍ່ແມ່ຄູບາອາຈານ. ບໍ່ລວຍກໍຢ່ານະ ບໍ່ລວຍຄືບ້ານຄືເມືອງກໍຢ່ານະ ໄດ້ຢູ່ນຳຄູບາອາຈານ ໄດ້ສວດມົນຖືສິນປະຕິບັດທຳ ຮັບໃຊ້ພໍ່ແມ່ຄູບາອາຈານດ້ວຍສິນດ້ວຍທຳ ພູມອົກພູມໃຈ. ແຕ່ບາງຄົນປຶບ ພະອາຈານມາຢູ່ນຳພະອາຈານ ພະອາຈານໃຫ້ໂອກາດສະໜັບສະໜູນຊ່ວຍເຫຼືອຄອກສັງຄົມ ຊ່ວຍເຫຼືອປະເທດຊາດບ້ານເມືອງ ລູກສິດລູກຫາຫຼາຍຄູ່ຫຼາຍຄົນ ເຂົາກໍເປັນຄົນຮູ້ຜູ້ດີຂຶ້ນ. ແຕ່ຖ້າເຮົາໃຫ້ໂອກາດແລ້ວ ຍັງເຮັດຜິດເຮັດພາດ ຍັງເຮັດຜິດເຮັດພາດ ຍັງເຮັດຜິດສິນຜິດທຳ ມີຫຼາຍຄົນເນາະ ມາຖາມອາຈານວ່າ ອາຈານ ອາຈານ ເປັນຫຍັງອາຈານຄືບໍ່ດ່າຄົນ ວ່າຊັ້ນ. ເປັນຫຍັງອາຈານຄືບໍ່ດ່າຄົນ ບໍ່ຮ້າຍຄົນ? ພະອາຈານກໍເລີຍບອກ ຖ້າຊິເວົ້າໃຫ້ເຂົາ ກະເວົ້າໄປກະເສຍນ້ຳລາຍຊື່ໆ ເຮົາກະເບິ່ງເຂົາເອົາ ເບິ່ງເຂົາ ໃຫ້ໂອກາດເຂົາ. ມີພໍ່ອອກໜຶ່ງມາກັບຄອບຄົວມາຫາພະອາຈານ ທັງໄຫ້ທັງຮ້ອງ ບອກວ່າ ອາຈານລິນເອີຍ ຂ້ານ້ອຍກັບຄອບຄົວ ຕອນນີ້ທຸລະກິດຫຍັງກະລົ້ມຈົມ ເປີດຟາມໄກ່ ພາຍຸກະຖະຫຼົ່ມ ເປີດຟາມໝູ ໝູກະໄປຟ້ອງ ວ່າມັນເໝັນຂີ້ໝູ ເປີດໃກ້ໆບ້ານ ເຮັດຫຍັງກະເຈັງ ລ້ຽງໄກ່ ພາຍຸກະຖະຫຼົ່ມ ໄກ່ກະໝົດ ລ້ຽງປາ ປາກະຕາຍ ໝົດສຸອັນພັນແນວ ຊ້ຳບໍ່ໜຳເມຍກະຢາກໄປມີຜົວໃໝ່ແຫຼະ ເຮັດຈັ່ງໃດອາຈານ? ພະອາຈານກະເລີຍ ຫ້ວຍ ມັນຜູ້ໃດນັ່ງຢູ່ນີ້ນີ້? ເອົາ ກະເມຍຂ້ານ້ອຍນີ້ແຫຼະ ເຮັດຈັ່ງໃດຈັ່ງ ໂອ້ ຄູ່ມື້ນີ້ກະລູກຜີລູກຄົນຢູ່ອາຈານເອີຍ ຈັກຊິຢູ່ນຳກັນລອດບໍ່? ພະອາຈານກະເລີຍແນະນຳໃຫ້ໃໝ່ ບອກວ່າ ເອົາຈັ່ງຊີ້ເດີ ຖ້າຢາກມີຄວາມສຸກນະ ສິນທຳນີ້ເປັນສິ່ງທີ່ສຳຄັນ ໃຫ້ສັງລວມກາຍ ສັງລວມໃຈ ສັງລວມວາຈາ. ອັນໃດທີ່ເວົ້າໃຫ້ຄອບຄົວມີຄວາມສຸກ ເຮົາກໍເວົ້າ. ອັນໃດທີ່ເວົ້າໃຫ້ຄອບຄົວແລ້ວບໍ່ສະບາຍຈິດບໍ່ສະບາຍໃຈ ເຮົາບໍ່ເວົ້າ. ເຮົາຕ້ອງເປັນຄົນມີຄວາມເມດຕາ. ຫຼັງຈາກນັ້ນ ເຂົາເຈົ້າກໍພາມາກັນມາສວດມົນນຳພະອາຈານຊ່ວງໄລຍະໜຶ່ງ. ພັກຫຼັງໆນີ້ກໍໄດ້ໄປເຮັດວຽກຢູ່ເກົາຫຼີ ກໍໄດ້ ຍັງໄດ້ເອົາສົ່ງປັດຈຸປັດໄຈມາ ຮ່ວມບຸນກັບພະອາຈານ ເພາະວ່າມັນເປັນໜີ້ເປັນສິນຫຼາຍ ເຮັດວຽກຢູ່ລາວ ເຂົາວ່າໃຊ້ໜີ້ບໍ່ໝົດດອກ ອາຈານກໍເລີຍໄປຮັບຈ້າງໄປຢູ່ເກົາຫຼີ ນີ້ພໍມີຢູ່ມີກິນ ເຂົາກໍວ່າ ໂອ້ ບໍ່ລືມບຸນຄຸນພໍ່ແມ່ຄູບາອາຈານ ຖ້າບໍ່ໄດ້ຄູບາອາຈານສັ່ງສອນ ຂ້ານ້ອຍຄືຊິບໍ່ເປັນຜູ້ເປັນຄົນ. ແຕ່ກ່ອນນະຕິດເຫຼົ້າ ເງິນຂາຍໄກ່ໄດ້ມາ ເງິນຂາຍປາມາ ກໍໄປຊື້ເຫຼົ້າກິນໝົດ. ບອກໝູ່ບອກຄູ່ມາເຮືອນມາຊານ ຕົ້ມເຫຼົ້າ ຕົ້ມໄກ່ໝົດ ຕົ້ມປາໝົດ. ນີ້ລະມັນຈັ່ງລົ້ມຈົມ. ບັດນີ້ພະອາຈານກໍເລີຍບອກໃຫ້ປ່ຽນອາຊີບໃໝ່ ໃຫ້ເປັນຄົນມີສິນມີທຳ ເຊື່ອຟັງຄວາມພໍ່ແມ່ຄູບາອາຈານ ເຊື່ອຟັງຄວາມພໍ່ ຟັງຄວາມແມ່ ຊິຈະເລີນ. ຫຼັງຈາກນັ້ນລາວກໍເຊື່ອຟັງຄວາມພໍ່ແມ່ຄູບາອາຈານ. ຄູ່ມື້ນີ້ເຫັນໂທມາຕອນໃດກໍຍິ້ມແຍ້ມແຈ່ມໃສໄດ້. ໂອ້ ອາຈານເອີຍ ເຮືອນກະ ຕອນນີ້ກະສົ່ງເງິນມາເຮັດເຮືອນໃຫ້ພໍ່ໃຫ້ແມ່ແນ່ ເຮັດເຮືອນໃຫ້ພໍ່ໃຫ້ແມ່ ຊື້ລົດໃຫ້ພໍ່ໃຫ້ແມ່ ພູມອົກພູມໃຈຜູ້ເປັນພໍ່ເປັນແມ່. ລູກເມຍກໍ ໂອ້ ດີອົກດີໃຈ. ແຕ່ຖ້າຍັງເຮັດຊີວິດແບບເດີມໆ ເກົ່າໆ ຕິດຢົງຕິດຢາ ກິນເຫຼົ້າເມົາສຸລາ ໄປຕີໝູ່ຕີຄູ່ ຜົນສຸດທ້າຍມາເປັນຈັ່ງໃດ? ສັງຄົມໃຫ້ອະໄພບໍ່? ຮະ? ໃຫ້ບໍ່ເຮີ້ຍ? ຍັງໄປຕີໝູ່ຕີຄູ່ ກິນເຫຼົ້າເມົາສຸລາ ໃຫ້ບໍ່? ຢ່າວ່າແຕ່ໃຫ້ເລີຍ ມາຫາພະອາຈານ ພະອາຈານກໍບໍ່ຮັບດອກ. ຄົນເຮົາໃນເມື່ອຄູບາອາຈານ ໃນເມື່ອພໍ່ ໃນເມື່ອແມ່ ໃນເມື່ອສັງຄົມໃຫ້ໂອກາດແລ້ວ ເຮົາຕ້ອງເລີ່ມຕົ້ນຊີວິດໃໝ່. ຖ້າເຮົາຍັງເຮັດຊີວິດເດີມໆ ສັງຄົມເຫັນເຂົາຍອມຮັບບໍ່? ເຂົາບໍ່ຍອມຮັບ. ແຕ່ຖ້າເຮົາປ່ຽນແປງ ຫຼາຍຄົນມາຫາພະອາຈານປ່ຽນແປງກັບເນື້ອກັບໃຈ. ໄດ້ເຫັນບໍ່ ພໍ່ອອກສອນເພັດ ແຕ່ກ່ອນເປັນຄົນໃຈຮ້ອນແມ່ນບໍ່ເຮີ້ຍ? ແຕ່ກ່ອນນີ້ ໂອ້ ໃຈຮ້ອນໃດ໋ ໃຜເວົ້າຫຍັງນີ້ ສະໄໝລາວບໍ່ໄດ້ເຂົ້າວັດເຂົ້າວານະ ໃຈຮ້ອນໃດ໋ ເວົ້າຫຍັງກໍຍ່າງໃສ່ເລີຍແຫຼ້ວ. ແຕ່ຄູ່ມື້ນີ້ເວົ້າຫຍັງກໍ ສາທຸ ຍົກມືສາທຸ ຂ້ານ້ອຍປ່ອຍວາງໄດ້ລະອາຈານ ຍັງເຫຼືອແຕ່ບວດວ່າຊັ້ນ. ຈັກມື້ໃດຊິບວດ ລາວວ່າຖ້າບໍ່ຖືກເລກຫົກໂຕນີ້ ຂ້ານ້ອຍບໍ່ບວດ. ຫຼາຍຊາດຢູ່ ຍັງຫຼາຍງວດຢູ່. ນະ ຈັ່ງໃດກໍຢ່າ ພະອາຈານບອກໃຫ້ເປັນຄົນໃຈເຢັນໆ. ຖ້າເປັນຄົນໃຈຮ້ອນລະເປັນຈັ່ງໃດ? ພັງບໍ່ຊີວິດ? ພັງ. ໜຶ່ງ ເປັນຄົນຫູເບົາ, ສອງ ເປັນຄົນເອົາແຕ່ໃຈ, ສາມ ເປັນຄົນທີ່ຫງຸດຫງິດ ຄວບຄຸມອາລົມບໍ່ຢູ່. ເຫັນບໍ່ ພະອາຈານຢູ່ນຳພະອາຈານນີ້ບໍ່ມີໄວ້ ເຮີ້ຍ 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 ຈົວນັ້ນຈົວນີ້ ຈັບຊົງຈັບຊິກໂດຍບໍ່ມີເຫດບໍ່ມີຜົນ. ແຕ່ຖ້າສົມມຸດຖ້າເຮົາເວົ້າແບບນັ້ນນີ້ ເຮົາເວົ້າໂດຍເຫດໂດຍຜົນສາມຄັ້ງສີ່ຄັ້ງແລ້ວເປັນຈັ່ງໃດ? ເຫັນບໍ່ ຄູບາອາຈານມາຢູ່ນຳພະອາຈານນີ້ ແມ້ກະທັ່ງບາງຄົນນີ້ຕິດຢົງຕິດຢາເນາະ ມາຢູ່ນຳພະອາຈານ ພະອາຈານນີ້ໃຫ້ໂອກາດ ເສັດຮຽບຮ້ອຍເປັນຈັ່ງໃດ? ບໍ່ກັບເນື້ອບໍ່ກັບຕົວ ອາຈານບໍ່ໄລ່ນີ້ບໍ່ຄືພະອາຈານໄດ໋ເນາະ ບໍ່ສົນໜ້າອິນໜ້າພົມໄດ໋ເນາະ. ເພິ່ນວ່າຈັ່ງໃດ? ຫ້ວຍ ວັດພະອາຈານເພິ່ນສ້າງມາດ້ວຍຄວາມອຸດສາຫະຄວາມພຽນ ເຈົ້າຊິມາເຮັດແນວນີ້ບໍ່ໄດ້ໃດ໋. ມາສູບຢາສູບປຸກປະປຸກປະໃຫ້ໄອ້ຈົວນ້ອຍຂ້ອຍເຫັນບໍ່ໄດ້ໃດ໋. ຊິໄປສູບທາງໃດລະໄປໄດ້ ເຮັດໄປຈັ່ງໃດສຸດທ້າຍມາ ຈັບເອົາບາດກັນຍັງແທບບໍ່ທັນ. ອາຈານບົວໄລເພິ່ນຍັງເປັນຄົນໃຈຮ້ອນ. ອາຈານບົວໄລໃຫ້ເປັນເພິ່ນ ຄືພະອາຈານວ່າອາຈານບົວໄລນີ້ເປັນຄົນເອົາໄວ້ຮັບພະຍາມານ ມານໂຕໃດມາແມ່ນຜ່ານອາຈານບົວໄລໝົດ. ສ່ວນຂອງພະອາຈານນີ້ເອົາແຕ່ດີໆ ຄັດໆມາຫາພະອາຈານກ່ອນ. ສຸດທ້າຍມາຜູ້ໃດບໍ່ດີແມ່ນຖິ້ມໃຫ້ອາຈານບົວໄລ ພະອາຈານບົວໄລ ເບິ່ງແມ້ ອັນໃດບໍ່ດີແລ້ວແມ່ນຖິ້ມໃຫ້ຂ້ານ້ອຍໝົດ ອັນໃດດີໆແລ້ວແມ່ນອາຈານລິນເອົາໝົດ. ພະອາຈານກໍເລີຍວ່ານີ້ລະ ນີ້ລະບໍ່ພະອາຈານເນາະ. ແຕ່ພະອາຈານນີ້ຈະເປັນຄົນງ່າຍໆ ສ່ວນປັດຈຸປັດໄຈ ເລື່ອງອີ່ຫຍັງໃຫ້ອາຈານບົວໄລບໍລິຫານຈັດການໝົດ ເຫັນບໍ່? ເລື່ອງປັດຈຸປັດໄຈ ຈັກລາຍຈົງລາຍຈ່າຍ ອາຈານບົວໄລເພິ່ນເຊບຕີ້ໝົດ ເອກະສອກເອກະສານ ລາຍຮັບລາຍຈ່າຍ ລາຍຢູ່ລາຍກິນ ປອດໄພ. ສ່ວນພະອາຈານມີຫຍັງມາ ບອກວ່າ ໂອ້ ອາຈານບົວໄລຮັບຜິດຊອບ ນີ້ ລາຍຈົງລາຍຈ່າຍ ປັດຈຸປັດໄຈ ອາຈານບົວໄລນັບໝົດ ເກັບໝົດ ຮັກສົງຮັກສາ. ຈ່າຍຄ່າສົ່ງຄ່າສ້າງ ອຸປະກອນການກໍ່ສ້ອງກໍ່ສ້າງ ຈ່າຍຄ່າເຫຼັກຄ່າຫຼາ ຄ່າອິດຄ່າປູນ ຄ່າຫີນຄ່າຊາຍ ຈ່າຍຄ່າໄປຊ່ວຍເຫຼືອສັງຄົມ ອາຈານບົວໄລລົງໄວ້ ເມື່ອວານນີ້ 20 ລ້ານເດີ ອາຈານບົວໄລເດີ 25 ລ້ານເດີ ລົງໄວ້ໃຫ້ແດ່ໄປຊ່ວຍເຫຼືອສັງຄົມ. ນີ້ ພະອາຈານຍັງບອກວ່າ ພະອາຈານນີ້ມີໜ້າທີ່ສວດມົນ ຖືສິນ ປະຕິບັດທຳ ພາວະນາ. ໄປງານສັງຄົມກະ ຄັ້ງໜ້ານີ້ພະອາຈານບໍ່ໄປລະໃດ໋ນະ ແມ່ໃຫຍ່ແກ້ວເນີ ໃຫ້ອາຈານບົວໄລໄປແທນໄດ໋ ປີໜ້າຖ້າຍັງຖືກເລກອີກນະ. ແຕ່ຖ້າສົມມຸດຖືກ ຖ້າຖືກຫົກຕົວ ໂທມາສ່ວນຕົວກໍໄດ້ເດີ. ຖ້າຖືກຫົກຕົວນີ້ໄປທັງຄືນກໍໄດ້. ເຫັນບໍ່ ແມ່ຄຳກັບແມ່ສົມຈິດນະເນາະ ໄດ້ເທົ່າໃດວະ ໄດ້ 150 ລ້ານ ມາທັງຄືນ. ໂອ້ ອາຈານຂ້ານ້ອຍ ຖ້າບໍ່ມາທັງຄືນ ຂ້ານ້ອຍຄືຊິນອນບໍ່ຫຼັບ. ຈັ່ງໃດບໍ່ໄດ້ນະ ເອົາເງິນມາຖວາຍກ່ອນນະ. ນີ້ແຫຼະ ອັນນີ້ກໍຄືກັນ ສົມມຸດຖ້າມື້ອື່ນນີ້ ຖ້າຖືກຫົກໂຕບິນໄປກຸງເທບເດີ. ໂດຍລະເຈົ້າເວົ້າຫຼາຍແນວໃດ໋ ໄດ້ໄປອີ່ຫຼີໃດ໋. ເຫັນບໍ່ ພໍ່ອອກສັນເພັດວ່າ ເອົ້າ ຫາກວ່າຜູ້ໃດຕິດຕາມ ເຮັດຈັ່ງໃດ ເບິ່ງຄລິບເດ້ເນາະ ພໍ່ອອກສັນເພັດເນາະ. ຫາກຜູ້ໃດເບິ່ງຄລິບຂ້ານ້ອຍຮອດ 500,000 ນີ້ ຂ້ານ້ອຍຊິແທ່ຫົວນີ້. ເສັດຮຽບຮ້ອຍ ພໍແຕ່ຜ່ານໄປແຕ່ສາມມື້ໜຶ່ງ ຈັບເອົາກົງເດີມມາ ອາຈານຍອມແລ້ວເດີ ອາຈານເດີ ຂ້ານ້ອຍຂໍ ບັດນີ້ຊິແທ່ນວດນີ້ເຮັດຈັ່ງໃດ? ຄົນຕິດຕາມ 100,000 ຈັ່ງແທ່ເນາະ. ບໍ່ກ້າທ້າບໍ່? ເອົາ ເພິ່ນວ່າ ໂອ້ ສະຫຼຸບວ່າເປັນຈັ່ງໃດ ໃຫ້ນວດພໍ່ອອກສັນເພັດນີ້ໃຫ້ຈົວ ຮະ ແທ່ບໍ່? ຫາກັບໄທວ່າ ໂອ້ ກ່ອນໄປໄທນີ້ຊະ ໃສ່ຊຸດ ບໍ່ ດຽວຊິໃຫ້ໃສ່ຊຸດກຳມະຖານ ເອົາແມ່ ຈຶ່ງຄືກໍ ຊຸດກຳມະຖານ. ແຕ່ພໍ່ອອກສັນເພັດນີ້ນະ ຕອນນີ້ຄືລາວກຳລັງສະສົມບາລະມີ ສະສົມຕະບະ. ຖ້າລາວບວດປຶບນີ້ເປັນອາຈານດັງໄດ໋ ເພາະວ່າຈິດລາວແຂງ. ລາວບໍ່ເຊື່ອໃຜງ່າຍໆໃດ໋. ຕາສີຕາສາ ຄູບາອາຈານ ມະລອກກອກກອຍນີ້ ລາວເກັ່ງກວ່າໃດ໋. ເພາະວ່າຫຍັງ? ຄູ່ມື້ນີ້ເຫັນບໍ່ ຂະໜາດພະອົງໜຶ່ງມາຖາມລາວວ່າ ອາຈານເພັດ ອາຈານເພັດ ວ່າຊັ້ນ. ໂຍມເພັດ ໂຍມເພັດ ຢາກໄດ້ເງິນນຳພໍ່ອອກແມ່ອອກນີ້ເຮັດຈັ່ງໃດ? ວ້າວ ກໍສວດມົນຖືສິນປະຕິບັດທຳນະບໍ່? ຂ້ອຍກໍເຮັດຢູ່ເດ້ ຄືບໍ່ໄດ້ນຳເຂົາ? ເອົ້າ ບໍ່ຮອດເວລາ. ນີ້ ບໍ່ເຊື່ອລະບວດເບິ່ງແມ້ ຕັ້ງສຳນັກ ສຳນັກດ້ານໃດໝູ່? ບໍ່ ພໍ່ອອກສັນເພັດ ຖ້າສົມມຸດຖ້າເຈົ້າບວດນີ້ ຕັ້ງສຳນັກເດັ່ນເລື່ອງໃດ? ໃຫ້ທຳມະອົງສົມເດັດສຳມາສຳພຸດທະເຈົ້ານະ. ໃຫ້ທຳມະແນວໃດລະ? ຢ່າເອົາໄດ໋ ເອົາຕຳລາມາເປີດແລ້ວໄປດ່າໝູ່ຫັ້ນນະ. ສັດຈະທຳການໃຊ້ຊີວິດ. ສັດຈະທຳກໍຄືຄວາມຈິງ. ໂອ້ ບາງທີໄປເວົ້າແນວນັ້ນບໍ່ໄດ້ໃດ໋ ຄືພະອາຈານໄປຊຳເໜືອ ເຂົາວ່າຈັ່ງໃດ? ເຮົາເວົ້າພະທຳວິໄນ ເວົ້າສູ່ເຂົາ ໄປທາງເໜືອເນາະ ພະອາຈານບອກ ອາຈານ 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 ສັນເຂົ້າແລງຢູ່ບໍ່? ບອກວ່າ ບໍ່ແຫຼະ ຂ້ອຍບໍ່ສັນແລ້ວ. ເອົາ ຊຸເຈົ້າສັນວະ? ບໍ່ສັນຈັ່ງໃດນີ້ ມັນແຊບເນາະ. ໝວຍ ຊຸເຈົ້າປີ້ງຊີ້ນມາຫອມບໍ່ຫອມຊີ້ເນາະ ທາງພີ້ກໍກືນນ້ຳລາຍເອືອກໆໆໆ ແຮງສັນເຂົ້າມື້ດຽວ. ແລ້ວຮຽບຮ້ອຍ ພະອາຈານໄປທາງພຸ້ນແຮງຮຶກ ອາຈານ ອາຈານ ສັນອັນນີ້ມັນຕ້ອງມີຂອງແກ້ມໄດ໋. ໂອ້ ເຂົາມີອັນແກ້ມໝົດ ປຶບ ບາດນີ້ເວົ້າ ບໍ່ໄດ້ໄດ໋ ສັນແບບນີ້ບໍ່ໄດ້ໄດ໋ ຜິດສິນເດ້. ເອົ້າ ບາດນີ້ເຂົາກໍຖາມກັນນະ ພະອາຈານກໍເລີຍຖາມພະຜູ້ໃຫຍ່ ເປັນຈັ່ງໃດ? ໂອ້ ເຂົາມີປະເພນີເຂົາຈັ່ງຊີ້. ເອົາແມ້ ຖ້າບໍ່ໃຫ້ເຂົາເຮັດອັນນີ້ນະ ເຂົາສິກໝົດ. ເຂົາສິກໝົດ ມັນກໍເປັນຈັ່ງໃດ? ວັດກໍເປັນວັດຮ້າງ ບໍ່ມີຜູ້ສືບຕໍ່. ບາດນີ້ພະຜູ້ໃຫຍ່ລົງໄປພື້ນທີ່ປຶບ ເຂົາວ່າ ເອົ້າ ອາຈານຊິມາເວົ້າຈັ່ງຊີ້ບໍ່ໄດ້ໃດ໋ ພວກຂ້ານ້ອຍເຮັດແນວນີ້ ຖືແນວນີ້ມາແຕ່ກ່ອນ ແມ່ນບໍ່ພໍ່ໃຫຍ່? ໄມ້ຄ້ຳບໍ່ ຈັ່ງໃດລະວ່າເຮົາ? ຄ້ຳໄມ້ເນາະ. ໂອ້ ສົມມຸດຖ້າເຂົາຖືແບບນີ້ມາແຕ່ກ່ອນຢູ່ແລ້ວ ເຮົາຊິໄປປ່ຽນເຂົາປຶບນີ້ ປ່ຽນໄດ້ບໍ່? ບໍ່ໄດ້ແຫຼະ. ເຂົາບອກວ່າ ເອົາມາແມ້ ເຈົ້າມາເວົ້າຈັ່ງຊີ້ແຫຼະ ເຈົ້າມາຢູ່ແມ້ ຢູ່ນຳຈຸຂ້ອຍນີ້ ຢູ່ບໍ່ໄດ້ໃດ໋. ເສັດຮຽບຮ້ອຍກໍເຮັດຈັ່ງໃດ? ໄປນຳເຂົາ ເຂົາເອີ້ນວ່າຈັ່ງໃດ? ເຂົ້າເມືອງຕາຫຼິ້ວກໍຫຼິ້ວຕາຕາມ. ເຂົ້າເມືອງຕາຫຼິ້ວຕ້ອງຫຼິ້ວຕາຕາມໄດ໋ ບໍ່ແມ່ນວ່າ ບໍ່ແລ້ວ ເຮົາໄປ ຊົ່ວຄາວເດ້ ຖ້າເຮົາໄປຢູ່ນຳເຂົາເລີຍກະ ເຜີໆບາງທີໄດ້ເມຍພ້ອມໄດ໋. ເຫັນບໍ່ ພະຍີ່ປຸ່ນເນາະ ພະຍີ່ປຸ່ນ ພະຫວຽດນາມ ພະອາຈານເຮັງໜ້າຕາດີປານນີ້ເນາະ. ອາຈານບົວໄລໄປ ຊ່ວງໄປທາງເໜືອ ອາຈານບົວໄລເຂົາ ໂອ້ ຄັກແທ້ ຖ້າມາຢູ່ພີ້ຊິຕຸ້ຍຂຶ້ນ ຕຸ້ຍຂຶ້ນ ຂະໜາດຢູ່ວຽງນີ້ກໍຍັງຕຸ້ຍຂຶ້ນ ຕຸ້ຍຂຶ້ນ. ນັ້ນລະ ກໍເປັນທຳມະດານີ້ລະ ປະເພນີໃຜປະເພນີມັນ ທຸກສິ່ງທຸກຢ່າງ ພະພຸດທະເຈົ້າຍັງບອກວ່າ ມັນຢູ່ທີ່ໃຈເດີ ມັນຢູ່ທີ່ໃຈ. ບາງທີເນາະ ບາງທີບາງຄັ້ງເຮົາບວດຢູ່ກໍຈິງ ແຕ່ໃຈເຮົາບໍ່ໄດ້ບວດ. ບາງທີເຮົາບວດຢູ່ນະ ມາຫາມື້ຫາຍາມສິກກ່ອນ ໂອ້ ເບິ່ງກ່ອນ ວ່ານໍ ຜູ້ໃດນໍມາຂາຍອັນຄູດຢູ່ດ້ານຫຼັງ ມັນກໍຊິຈີບໆ ມັນກໍຊິໄປສິກຢູ່ນະ. ເຫັນບໍ່ອົງນັ້ນເຮີ້ຍ? ຜູ້ໃດ? ເຫັນແມ່ອອກມາຂາຍເຄື່ອງງາມໆ ເສັດຮຽບຮ້ອຍ ເອົາເບີກັນສອງມື້ໜຶ່ງ ອາຈານເອີຍ ຂ້ານ້ອຍນີ້ແມ່ນມີພາລະອັນຈຳເປັນໜັກ ບໍ່ສິກນີ້ບໍ່ໄດ້. ເອົາ ເປັນຫຍັງ? ໂອ້ ບໍ່ສິກນີ້ຢ້ານຜູ້ສາວເອົາຜົວປະ. ເອົາ ຈຳເປັນເລີຍ. ເຮັດຈັ່ງໃດເນາະ ແມ່ໃຫຍ່ຄວນເນາະ? ກໍໄດ້ສິກແຫຼະ. ນີ້ແຫຼະ ພະອາຈານບອກວ່າ ມັນຢູ່ທີ່ໃຈໄດ໋ ບວດ. ນະ ບວດຫຼືບໍ່ບວດມັນສຳຄັນໃຈ ຂໍພຽງມັນໃຈໄດ້ບວດ. ບາງຄົນນີ້ນະ ບວດປຶບເຂົ້າມາຖືສິນປະຕິບັດທຳ ພາວະນາຕັ້ງຈິດຕັ້ງໃຈ ເຫັນບໍ່ ນັ່ງຢູ່ນີ້ນະ. ໂອ້ ບາງອົງກໍຖາມວ່າ ອາຈານ ສິກບໍ່? ຫາມື້ກ່ອນແມ້. ບາງຄົນຖາມວ່າ ບໍ່ເຊື່ອຖາມເບິ່ງແມ້ ອາຈານແສງ ຊິສິກຫຼືຊິຢູ່ໃຫ້ອະນາຄົດ? ຢູ່ໄປເລື້ອຍໆກ່ອນຕິ. ນີ້ສະແດງວ່າຍັງສອງຈິດສອງໃຈເນາະ ແມ່ນບໍ່? ອາຈານບຸນຫຼາຍເດ້ ບໍ່ສິກແລ້ວ. ໂອ້ ເອົາດີໆໄດ໋. ສ່ວນຫຼາຍຄົນທີ່ເວົ້າບໍ່ສິກນີ້ລະໄປກ່ອນນະເນາະ. ນັ້ນແຫຼະ ແມ່ອອກ ພະອາຈານຍັງບອກວ່າ ມື້ກ່ອນນັ້ນເນາະ ເຫັນອາຈານໜຶ່ງ ຕອນນັ້ນຮຽນມະຫາໄລນຳກັນ ເພິ່ນຮຽນ ປ.ໂທ ພະອາຈານຮຽນ ປ.ຕີ. ເພິ່ນວ່າ ໂອ້ ອາຈານລິນ ຂ້ານ້ອຍນີ້ຊິຕັດສິນໃຈເຂົ້າສູ່ທາງທຳນີ້ລະ. ລົດກໍໃຫ້ພໍ່ໃຫ້ແມ່ແລ້ວ ແມ່ນຫຍັງກໍໃຫ້ແລ້ວ ຂ້ານ້ອຍນີ້ຕັດສິນໃຈຂໍບວດຕະຫຼອດຊີວິດ. ພໍໄປເຈີອີກກະໂປງຮຽນໜຶ່ງ ເປັນຈັ່ງໃດ? ໄດ້ເປັນຜົວອີແວວຊ້ຳ. ອ້າວ ໄປຮຽນມະຫາໄລບໍ່ແມ່ນສັ້ນໆໃດ໋ ໄປຮຽນມະຫາໄລນະ ມີແຕ່ຜູ້ສາວງາມໆ ເຮີ້ຍ. ມັນນຸ່ງຊົງ ມັນນຸ່ງກະໂປງບໍ່ໄດ້ນຸ່ງໄດ໋ ອັນຄືຜູ້ມາປະຕິບັດທຳນີ້ ພີ້ ໂອ້ ເຂົາວ່າເອີ້ນວ່າຈັ່ງໃດ? ສິ້ນເຫຼືອເສື້ອບໍ່ພໍ. ໂອ້ ອັນນຸ່ງກໍແບບ ເອົາວ່າງ່າຍໆ ຄືແບບໂຊນະ. ອ້າວ ໄອ້ເພິ່ນຈຸເພິ່ນ ອ້າວ ໂອ້ ພຸດໂທ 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 ກໍເອົາບໍ່ຢູ່ແລ້ວ. ພະອາຈານກໍເລີຍວ່າ ໂອ້ ບໍ່ຮຽນຕໍ່ແລ້ວ ຂໍໃຫ້ມາຢູ່ນຳຄູບາອາຈານ ມາຢູ່ນຳວັດນຳວາ ຢູ່ນຳປ່າ. ໂອ້ ຮຽນຢູ່ມະຫາໄລນະ ມີແຕ່ຜູ້ງາມໆ ອັນໃດບໍ່ງາມເຂົາກໍຕົກແຕ່ງໃຫ້ງາມ ແມ່ນບໍ່ແມ່ໃຫຍ່ສົມຄວນ? ເຂົາແປ້ງນ້ຳແດງຫອມໆ ຍ່າງກາຍກໍປາໂຕ ປານວ່າໄຊສະເໜ່ສີຜຶ້ງ ກໍຍັງບໍ່ປານລະ. ກໍເລີຍບອກວ່າ ຄູບາອາຈານຖາມວ່າ ອາຈານລິນ ອາຈານລິນຊິຮຽນຕໍ່ບໍ່? ຂ້ານ້ອຍຊິສະໜັບສະໜູນ. ພະອາຈານເລີຍວ່າຈັ່ງໃດ? ໂອ້ ອາຈານ ຖ້າໃຫ້ຂ້ານ້ອຍຮຽນຕໍ່ນີ້ ແມ່ນຈີວອນຂາດບາດກະເດັນແທ້ ຊິໄດ້ໄປເປັນຜົວເຂົາແທ້. ກໍເລີຍຕັດສິນໃຈມາຢູ່ວັດຢູ່ວາທຳມະດາແບບງ່າຍໆ ອັນນີ້ ມາຢູ່ໃນສິນໃນທຳ ບໍ່ໄດ້ເຫັນໂລກພາຍນອກເກີນໄປ. ເພາະສະນັ້ນແລ້ວ ຄົນເຮົາຄືພະອາຈານບອກເດີ ໃນເມື່ອເລີ່ມຕົ້ນຊີວິດໃໝ່ແລ້ວ ຢ່າໄປຕົກໃນສິ່ງເກົ່າໆເດີມໆ. ໃນເມື່ອສັງຄົມໃຫ້ໂອກາດ, ໃນເມື່ອພໍ່ແມ່ຄູບາອາຈານໃຫ້ໂອກາດ, ໃນເມື່ອພະພຸດທະເຈົ້າໃຫ້ໂອກາດ, ໃນເມື່ອສິນທຳໃຫ້ໂອກາດເຮົາແລ້ວ, ເຮົາຕ້ອງເຊື່ອໝັ້ນໃນຄຸນງາມຄວາມດີ, ເຊື່ອໝັ້ນໃນສິນໃນທຳ. ອາຈານບົວໄລເພິ່ນບອກວ່າຈັ່ງໃດ? ໃນເມື່ອສົມມຸດວ່າຖ້າເຈົ້າຍ່າງໆໆໄປຕົກຂຸມສ້ວມຫັ້ນນະ, ຖ້າຂຸມສ້ວມຍັງບໍ່ຮູ້ນະ, ສົມມຸດວ່າຈົວທອງພັນຍ່າງໆໄປປຶບ ຕົກຂຸມຫ້ອງນ້ຳປົວະມາໜຶ່ງ. ບາດນີ້ໄອ້ຈົວໄປເຫັນປຶບ ໄອ້ຈົວເຮັດຈັ່ງໃດ? ຮະ? ຊ້ຳເຕີມ. ໂອ້ ມັນກໍໂພດໂພຕີໝູ່. ກໍດຶງຂຶ້ນໄປທຳຄວາມສະອາດ. ບາດນີ້ໄປລ້າງນ້ຳ ໄປອາບນ້ຳ ປ່ຽນຈີວອກຈີວອນໃໝ່ແລ້ວ ຈົວທອງພັນຊິລົງອີກບໍ່? ຮະ? ລົງບໍ່? ກໍບໍ່ລົງແລ້ວ ຮູ້ວ່າມັນເປື້ອນ ຮູ້ວ່າມັນເໝັນ ຮູ້ວ່າມັນເກົ່າ ຮູ້ວ່າມັນບໍ່ດີ ບໍ່ລົງເດີ ແມ່ນບໍ່? ແຕ່ຖ້າໂຈອື່ນຢາກລົງກໍລົງ ແມ່ນບໍ່? ພະອາຈານຍັງບອກວ່າໃຫ້ໂອກາດໃນ ຢ່າງໂຈທອງພັນ ພະອາຈານກໍໃຫ້ໂອກາດຕະຫຼອດ ຕະຫຼອດ. ເພາະວ່າຫຍັງ? ໜຶ່ງ ເຮົາເກີດມາບໍ່ໄດ້ເປັນຄົນລວຍ. ສອງ ພໍ່ເຮົາບໍ່ໄດ້ສົມບູນແບບຄືຄອບຄົວຄົນອື່ນ. ເຮົາຍັງຫາເຊົ້າກິນຄ່ຳ. ພໍ່ແມ່ເຮົາບໍ່ໄດ້ລວຍຄືຄົນອື່ນ. ຄົນອື່ນອາດຈະລວຍ, ຄົນອື່ນອາດຈະມີ, ແຕ່ເຮົາຍັງເປັນຄອບຄົວທີ່ທຸກຍາກ, ຄອບຄົວທີ່ລຳບາກ, ຄອບຄົວຍັງຫາເຊົ້າກິນຄ່ຳ. ພໍ່ເຮົາອາໄສເຮົາ, ເຮົາອາໄສພໍ່. ເຮົາກໍຕ້ອງເຮັດໃຫ້ພໍ່ແມ່ເຮົາພູມອົກພູມໃຈ. ບໍ່ແມ່ນວ່າສາມມື້ດີສີ່ມື້ຮ້າຍ, ເຮັດໄປເຮັດມາພໍ່ແມ່ກໍກຸ້ມອົກກຸ້ມໃຈ. ເພາະສະນັ້ນແລ້ວ ອອກຕົນຍາດໂຍມທັງຫຼາຍ, ຄືພະອາຈານເວົ້າລະ, ສັງຄົມໃຫ້ໂອກາດແລ້ວ ເຮົາກັບເນື້ອກັບຕົວເປັນຄົນດີ, ເປັນຄົນມີສິນມີທຳ, ເຮັດໃຫ້ພໍ່ແມ່, ເຮັດໃຫ້ສັງຄົມຍອມຮັບ. ຢ່າເຮັດໃຫ້ຄູບາອາຈານ, ຢ່າເຮັດໃຫ້ອອກຕົນຍາດໂຍມ, ຢ່າເຮັດໃຫ້ພໍ່ແມ່ເສຍອົກເສຍໃຈ. ພະພຸດທະເຈົ້າເພິ່ນວ່າຈັ່ງໃດ? ຫາກວ່າຜູ້ໃດເຮັດໃຫ້ພໍ່ໃຫ້ແມ່ນ້ຳຕາຕົກ ດ້ວຍຄວາມເສຍໃຈທີ່ລູກເຮັດໃຫ້ນ້ຳຕາຕົກນີ້ ຫາກິນບໍ່ຂຶ້ນ. ຫາກິນບໍ່ຂຶ້ນ. ມີເງິນກໍເກັບບໍ່ຢູ່, ມີທຸລະກິດການເງິນການງານກໍຕົກອັບ. ແຕ່ຖ້າພໍ່ແມ່ພູມອົກພູມໃຈ ໂຍໆຍິ່ງໆຂຶ້ນໄປ, ເຫັນບໍ່ ແມ່ໃຫຍ່ດອນ ມາຢູ່ວັດຢູ່ວາ ຖືສິນປະຕິບັດທຳ ບູຊາດອກມົງດອກໄມ້. ໂອ້ ຊີວິດພະອາຈານ ເຫັນບໍ່ ຢາກສ້າງສາລາເຂົາກໍຊ່ອຍ, ອອກຕົນຍາດໂຍມກໍຊ່ອຍກະເບື້ອງ ຜູ້ລະແຜ່ນ ຜູ້ລະສອງ ຜູ້ລະ 10 ຜູ້ລະ 20. ຂະໜາດແມ່ໃຫຍ່ແກ້ວກໍຍັງຊ່ອຍ 52 ແຜ່ນນີ້. ໂອ້ ທັງຜົວທັງເມຍເນາະ. ນີ້ລະພະອາຈານວ່າ ຄົນເຮົານະ ຖ້າເຮົາເຮັດແທ້ທຳຈິງ, ຖ້າເຮົາເຊື່ອໝັ້ນໃນຄຸນງາມຄວາມດີ, ເຊື່ອໝັ້ນໃນສິນໃນທຳ, ມັນກໍຊິຈະເລີນ. ຢ່າງມື້ນີ້ແນ່ ແມ່ສົມຄວນນີ້ ພ້ອມກັບລູກ ພ້ອມກັບຫຼານ ພ້ອມກັບຍາດຕິພີ່ນ້ອງນີ້ ມື້ກ່ອນຫາກະຖວາຍ ຢູ່ໄທກະໂອນມາ 120,000 ເນາະ. 120,000 ມາຮອດລາວປຶບ ຖວາຍອີກ 1,000 ໂດລາ ເປັນເທົ່າໃດ? ເປັນ 150,000. ມື້ກ່ອນຫັ້ນຖວາຍຄ່າອາຫານອີກ 5 ລ້ານ, ມື້ວານນີ້ຖວາຍຄ່າດອກໝອກດອກໄມ້ອີກ 6 ລ້ານ. ບາ ເງິນຫຼາຍແທ້. ຂ້ອຍກໍຊິສ້າງວັດໃຫ້ໝົດແລ້ວ, ລວມໆເກືອບ 2-3 ແສນແລ້ວນີ້. ຍ້ອນຫຍັງ? ຍ້ອນສັດທາ. ບັດນີ້ມາເຫັນປຶບ ວ່າອາຈານເພິ່ນເອົາຈ່າຍຄ່າເຫຼັກຄ່າລາ, ເພິ່ນເຫັນແລ້ວກໍຍົກສະເກົ້າເທົ້າໃສ່ຫົວອະທິຖານ. ນີ້ ຊິເຮັດຫ້ອງພັກນະ, ເຮັດບ່ອນຢູ່ບ່ອນພັກບ່ອນອາໄສນີ້. ເຫັນເຮົານັ່ງຈັ່ງຊີ້ນະ, ໂອ້ ເວົ້າມາແລ້ວລະ ສູ້ຊົນກັບອາຈານບໍ່ໄດ້ແລກໆນະ. ທີ່ແລກໆ ຄູບານ້ອຍກໍມາ ອາຈານ ອາຈານ ອາຈານຢູ່ວັດໃດ? ຂ້ານ້ອຍຢາກໄປຢູ່ນຳ. ພະອາຈານກໍເລີຍ ເຈົ້າຢູ່ທາງໃດ? ຂ້ານ້ອຍຢູ່ປາກເຊພີ້ນາ. ເອົາ ຢູ່ໄດ້ບໍ່? ກິນເຂົ້າມື້ດຽວ. ສູບຢາບໍ່? ທີແລກໆມາກໍສູບຢາໄດ໋ເນາະ ເນາະ. ເພິ່ນກໍລັກສູບໄດ໋, ລັກບ່ອນນັ້ນລັກບ່ອນນີ້. ພະອາຈານກໍເລີຍ ຢ່າສູບເດ້ ຢ່າສູບນະ ບໍ່ໄດ້ເດ້ ກົດຂອງວັດເດ້. ເພິ່ນກໍຕັດສິນໃຈ ບ້າ ກູຊິຢູ່ນຳບໍ່ເຮີ້ຍ, ວຽກກໍຫຼາຍ, ເຂົ້າກໍກິນມື້ດຽວ, ຢາກໍບໍ່ໄດ້ສູບ, ເຮັດຈັ່ງໃດ? ບາດນີ້ຕັດສິນໃຈ ຢາສົ່ງຢາສູບນີ້. ບາດນີ້ຈັກເປັນຍາພໍ່ນ້ອຍ, ດຽວເຂົາກໍຊິອັບເດດເປັນອາຈານນ້ອຍເດ້, ບໍ່ໄດ້ເປັນອາຈານໃຫຍ່ເດ້. ເອົາ ເພາະສະນັ້ນແລ້ວ ອະນຸໂມທະນາບຸນເດີ. ສາທຸ. ມື້ນີ້ໄຕ້ທຽນໄດ້ບໍ່ ຫຼືວ່າພະອາຈານເປັນຕົວແທນ? ເອົາ ແມ່ໃຫຍ່ມາໄຕ້ອັນນີ້. ມານີ້ມາ. ມາ ນີ້ໆ ດຽວໃຫ້ອາຈານບົວໄລໄຕ້. ແມ່ໃຫຍ່ມາ. ໄຕ້ນີ້ແຫຼະ ໃຫ້ອາຈານບົວໄລຂຶ້ນໄຕ້ໃຫ້. ອະທິຖານເດີ. ນີ້ໆ ໄຕ້ນີ້ເດີແມ່ເດີ. Samantā cakkavāḷesu atrāgacchantu devatā, saddhammaṃ munirājassa suṇantu saggamokkhadaṃ. Sagge kāme ca rūpe girisikharataṭe cantalikkhe vimāne, dīpe raṭṭhe ca gāme taruvanagahane gehavatthumhi khette, Bhummā cāyantu devā jalathalavisame yakkhagandhabbanāgā, tiṭṭhantā santike yaṃ munivaravacanaṃ sādhavo me suṇantu. Dhammassavanakālo ayambhadantā. Dhammassavanakālo ayambhadantā. Dhammassavanakālo ayambhadantā. ສາທຸ ສາທຸ ພະພຸດທະເຈົ້າ ພະທຳ ພະສົງ ພໍ່ແມ່ຄູບາອາຈານ ສິ່ງສັກສິດທັງຫຼາຍ ເທບໄທເທວາ ພໍ່ປູ່ແມ່ຍ່າ ປູ່ອົງດຳ ແມ່ຍ່າມະນີຈັນ ເທບໄທເທວາ 16 ຊັ້ນຟ້າ 15 ຊັ້ນດິນ ພະຍາອິນ ພະຍາພົມ ພະຍາຍົມມະຣາດ ທ້າວຈະຕຸໂລກະບານທັງສີ່ ເຈົ້າທີ່ເຈົ້າທາງ ເຈົ້າຮັກຮັກສາ ເຈົ້າດິນເຈົ້າດອນ ເຈົ້າຕອນເຈົ້ານາ ເຂດສະຖານທີ່ນີ້ ມື້ນີ້ແລ້ວ ເຈົ້າພາບເຈົ້າສັດທາ ຄືໂຍມແມ່ສົມຄວນ ພົງວິຈິດ ພ້ອມກັບລູກ ໄຊຍະເດດ ເສນາສີ ໄຊຍະສິນ ພົງວິຈິດ ໄຊຍະສອນ ພົງວິຈິດ ໄດ້ເປັນເຈົ້າພາບເຈົ້າສັດທາ ໄຕ້ທຽນເສີມບຸນເສີມບາລະມີ ເສີມດວງເສີມບາລະມີ ຕໍ່ອາຍຸ ສະເດາະເຄາະຕໍ່ຊະຕາ ຕ້ອນຮັບໂຊກຕ້ອນຮັບໄຊ ປີໃໝ່ຟ້າໃໝ່ ຂໍໃຫ້ເປັນບຸນ ຂໍໃຫ້ເປັນກຸສົນ ຂໍໃຫ້ບຸນນຳຄ້ຳຊູ ຂໍໃຫ້ມີໂຊກມີລາບ ສຸຂະພາບແຂງແຮງ ໂຊກດີເປັນເສດຖີລ່ຳລວຍ ພ້ອມກັບອອກຕົນຍາດໂຍມ ໃຫ້ມີຄວາມສຸກ ໃຫ້ມີຄວາມຈະເລີນ ໄດ້ສວດມົນຖືສິນປະຕິບັດທຳໃນຄ່ຳຄືນນີ້ເນາະ ຕັ້ງຈິດຕັ້ງໃຈສວດມົນໄຫວ້ພະນຳກັນເດີ ຫັນໜ້າຂຶ້ນພີ້ເລີຍ. ເຮີ້ຍ ປົດຂາມັນລົງ ແກະຂາ ແກະຂຶ້ນໝົດ. ຕັ້ງຈິດຕັ້ງໃຈ. Iminā sakkārena taṃ buddhaṃ abhipūjayāma. Arahaṃ sammāsambuddho bhagavā, buddhaṃ bhagavantaṃ abhivādemi. Iminā sakkārena taṃ dhammaṃ abhipūjayāma. Svākkhāto bhagavatā dhammo, dhammaṃ namassāmi. Iminā sakkārena taṃ saṅghaṃ abhipūjayāma. Supaṭipanno bhagavato sāvakasaṅgho, saṅghaṃ namāmi. Namo tassa bhagavato arahato sammāsambuddhassa. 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 Buddhaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Dutiyampi buddhaṃ saraṇaṃ gacchāmi. Dutiyampi dhammaṃ saraṇaṃ gacchāmi. Dutiyampi saṅghaṃ saraṇaṃ gacchāmi. Tatiyampi buddhaṃ saraṇaṃ gacchāmi. Tatiyampi dhammaṃ saraṇaṃ gacchāmi. Tatiyampi saṅghaṃ saraṇaṃ gacchāmi. Pāṇātipātā veramaṇī sikkhāpadaṃ samādiyāmi. Adinnādānā veramaṇī sikkhāpadaṃ samādiyāmi. Kāmesu micchācārā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Bāhuṃ sahassamabhinimmitasāvudhantaṃ girimekhalaṃ uditaghorasasenamāraṃ dānādidhammavidhinā jitavā munindo ເຕຊະສາ ພະວັນຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິຕະສັບ ພະລັນຕິໂກ ລຳປະນາລະວະກະມັງຄະມະທານະຍັກຂັງ ຄັນຕິສຸທັນ ຕະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ນາລາຄິລິງ ກະຊະວະລັງ ອະຕິ ລາທະພູ ຕັງ ທາວາກິດຈັງກະມະສະເນວະ ສຸດາລຸນັນຕັງ ເມດຕຳບຸເສກະວິທິນາ ສິຕະວາ ມຸນິນ ໂທ ຕັນເຕຊະ ສາ ພະວັນຕຸເຕ ຊະຍະມັງຄະລານິ ອຸກິດຕະຄາຄະມະຕິຫັນຕະສຸດາລຸນັນຕັງ ທາວັນຕິໂຍຊະນະປະທັງຄຸລິມາລະວັນຕັງ ອິດ ທິປິສັງຄະຕະມະໂນ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ວານະກັດຖະມຸດຖະລັງ ອິວະຄາປິນິຍາ ຈິນຈາຍະທຸດທະວະຈະນັງ ສະນະກາຍະມັດເສ ສັນເຕນະໂສມະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະ ມັງຄະລານິ ຈັງວິຫາຍະມະຕິສັດຈະກະວາລະເກຕຸງ ວາທາ ພິໂລ ປິຕະມະນັງ ອະຕິອັນທະພູຕັງ ປັນຍາປະດີປະຈະລິໂຕ ສິຕະວາ ມຸນິນໂທ ຕັນເຕ ຊະສາ ພະວັນຕຸເຕ ຊະຍະມັງຄະລານິ ນັນໂທປະນັນທະພຸດທະຄັງ ວິພຸທັງ ມະຫິດທິງ ປຸດເຕ ນະເຖ ລະພຸດທະເຄນະ ທຳມາພະຍັນໂຕ ອິດໂທປະເທສະວິທິນາ ສິຕະວາ ມຸນິນ ໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ໂຍຄາທິຕິພຸດທະເຄນະ ສຸທັນທະຫັດທັງ ບຣະມັງ ວິສຸດທິສຸຕິເມ ທິປະກາພິດານັງ ຍານະກະເຕນະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ເອຕາປິພຸດທະຊະຍະມັງຄະລາອັດຖະກາຖາ ໂຍວາຈະໂນ ທິນະທິເນ ສະລະເຕ ມະທັນຕິ ອິຕະວານະເນ ກະວິວິທານິ ຈຸປັດຕະວາ ນິ ໂມກຂັງສຸຂັງ ອະທິກະໄມຍະ ນະໂຣ ສະພັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕວາ ປາລະມີ ສັບພະພັນໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວັດເສນະ ໂຫນ ຕຸເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ທະວັງ ວິຊະໂຍ ໂຫຫິ ຊະຍາສຸ ຊະຍະມັງຄະເລ ອະປະລາຈິຕະບັນລັງເກ ສີເສ ປະທະວິໂປກຂະເລ ອະພິເສເກ ສັບພະພຸດ ທານັງ ມັງຄັງ ພັນທຸງ ປະໂມທະຕິ ສຸນັງຄັນທັງ ສຸມັງຄະລັງ ສຸປະພາທັງ ສຸອຸດທິທັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິນທັງ ບຣະ ມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕວານະ ລະພັນທັດເຖ ປະທັກຂິເນ ບຸລະພາລະສະມິງ ພະພຸດ ທະຄຸນັງ ບຸລະພາ ລະສະມິງ ພະທຳເມຕັງ ບຸລະພາລະສະມິງ ພະສັງຄານັງ ທຸກຂະໂລກະພະຍັງ ອະວິວັດຈະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜດຈັງໄລ ອະວິວັດຈະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ອະຄະເນລະສະມິງ ພະພຸດທະຄຸນັງ ອະຄະເນລະສະມິງ ພະທຳເມຕັງ ອະຄະເນ ພະສັງຄານັງ ທຸກຂະໂລກະພະຍັງ ອະວິວັດຈະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜດ ຈັງໄລ ອະວິວັດ ຈະເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກ ຄັນຕຸ ທັດສິນລັດສະມິງ ພະພຸດທະຄຸນນັງ ທັດສິນລັດສະມິງ ພະທຳເມຕັງ ທັດສິນລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນໄຈເຍ ສັບພະໂລກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີຍຈັງໄລ ອະພິວັນໄຈເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ຫໍລະດີລັດສະມິງ ພະພຸດທະຄຸນນັງ ຫໍລະດີລັດສະມິງ ພະທຳເມຕັງ ຫໍລະດີລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີຍຈັງໄລ ອະພິວັນໄຈເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ປັດຈິມລັດສະມິງ ພະພຸດທະຄຸນນັງ ປັດຈິມລັດສະມິງ ພະທຳເມຕັງ ປັດ ຈິມລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນໄຈເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີຍຈັງໄລ ອະພິວັນໄຈເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ພາຍັບລັດສະມິງ ພະພຸດທະຄຸນນັງ ພາຍັບ ລັດສະມິງ ພະທຳ ເມຕັງ ພາຍັບລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນໄຈເຍ ສັບພະໂລກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີຍຈັງໄລ ອະພິວັນໄຈເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ອີສານລັດສະມິງ ພະພຸດທະຄຸນນັງ ອີສານລັດສະມິງ ພະທຳ ເມຕັງ ອີສານລັດສະມິງ ພະທຳເມຕັງ ທຸກຂະໂລກະພະຍັງ ອະພິວັນໄຈເຍ ສັບພະໂລກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີຍຈັງໄລ ອະພິວັນໄຈເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ອຸດອນລັດສະມິງ ພະພຸດທະຄຸນນັງ ອຸດອນລັດສະມິງ ພະທຳເມຕັງ ອຸດອນລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນໄຈເຍ ສັບພະໂລກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີຍຈັງໄລ ອະພິວັນໄຈເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ອາກາດລັດສະມິງ ພະພຸດທະຄຸນນັງ ອາກາດ ລັດສະມິງ ພະທຳ ເມຕັງ ອາກາດລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນໄຈເຍ ສັບພະໂລກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີຍຈັງໄລ ອະພິວັນໄຈເຍ ສັບພະທະນັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ປະທະວິງລັດສະມິງ ພະພຸດທະຄຸນນັງ ປະທະວິງລັດສະມິງ ພະທຳເມຕັງ ປະທະວິງລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະພິວັນໄຈເຍ ສັບພະໂລກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີຍຈັງໄລ ອະພິວັນໄຈເຍ ສັບພະທະນັງ ສັບພະລາພັງ ອະພະວັນ ຕຸເມ ຣັກຂັນຕຸ ສຸຣັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມຮອບຄອບທົ່ວ ອະນັດຕາ ລາຊະເສມານາເຂດເຕ ສະມັນຕາ ສັດຕະໂຍຊະນະສັດຕະສະຫັດສານິ ພຸດທັດສະລະປະລິເຂດເຕ ຣັກຂັນຕຸ ສຸຣັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມ ຮອບຄອບທົ່ວ ອະນັດຕາ ລາຊະເສມານາເຂດເຕ ສະມັນຕາ ສັດຕະໂຍຊະນະສັດຕະສະຫັດສານິ ທຳມະຊາ ລະປະລິ ເຂດເຕ ຣັກຂັນຕຸ ສຸຣັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວ ທັງເຈັດ ດສັດມາປ້ອງ ກັນລ້ອມລ້ອມລອບຄອບຕົວ ອະນັດຕາ ລາຊະເສມານາເຂດເຕ ສະມັນຕາ ສັດຕະໂຍຊະນະສັດຕະສະຫັດສານິ ຕິກາພຸດທະຊາລະປະລິເຂດເຕ ລາຄັນຕຸ ສຸລາຄັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດ ທິ ຈົ່ງມາເປັນຫຼັກ ກະແບງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບຕົວ ອະນັດຕາ ລາຊະເສມານາເຂດເຕ ສະມັນຕາ ສັດຕະໂຍຊະນະສັດຕະສະຫັດສານິ ສັງຄະ ສາລະ ປະລິເຂດເຕ ລາຄັນຕຸ ສຸລາຄັນຕຸ ສຳປະຈິດສາມິນາ ສັງສີໂມ ພົມມາຈະມະຫາ ເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕພາໂຫ ອະຕິໂພທຳມາ ອະອຸນະໂມ ພະລາຍາ ວິລານາໂຍ ວິລະໂຄນາຍັງ ວິລາຫິງສາ ວິລາທັດສີ ວິລາທັດສາ ວິລາອິດທິໂຍ ພຸດທັດສະມານີ ມາມະ ພຸດທັດສະ ສະວະໂຫ ສຳປະຕິສາມິ ເພັງເພັງ ປາປາ ຫາຫາ ລືລື ສຳປະຕິສາມິນາ ສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາໂຫ ອະຕິ ໂພທຳມາ ອະອຸນະໂມ ພະລາຍາ ວິລານາໂຍ ວິລະໂຄນາຍັງ ວິລາຫິງສາ ວິລາທັດສີ ວິລາທັດສາ ວິລາອິດທິໂຍ ພຸດທັດສະມານີ ມາມະ ພຸດທັດສະ ສະວະໂຫ ສຳປະຕິສາມິ ເພັງເພັງ ປາປາ ຫາຫາ ລືລື ສຳປະຕິສາມິ ນາ ສັງສີໂມ ພົມມາຈະມະຫາ ເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາ ປຸນໂຍ ມະຫາລາໂພ ພະວັນຕຸເມ ມິເຕພາໂຫ ອະຕິໂພທຳມາ ອະອຸນະໂມ ພຸດທາຍາ ວິລານາໂຍ ວິລະໂຄນາຍັງ ວິລາຫິງສາ ວິລາທັດສີ ວິລາ ທັດສາ ວິລາອິດທິໂຍ ພຸດທັດສະມານີ ມາມະ ພຸດທັດສະ ສະວະໂຫ ສຳປະຕິສາມິ ເພັງເພັງ ປາປາ ຫາຫາ ລືລື ສຳປະຕິສາມິນາ ສັງ ສີໂມ ພົມ ມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ອະອຸ ນະໂມ ພຸດທາຍາ ວິລານາໂຍ ວິລະໂຄນາຍັງ ວິລາຫິງສາ ວິລາທັດສີ ວິລາທັດສາ ວິລາອິດທິໂຍ ພຸດທັດສະມານີ ມາມະ ພຸດທັດສະ ສະວະໂຫ ສຳປະຕິສາມິ ເພັງເພັງ ປາປາ ຫາຫາ ລືລື ສຳປະຕິສາມິນາ ສັງ ສີໂມ ພົມມາ ຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕພາໂຫ ອະຕິໂພທຳມາ ອະອຸນະໂມ ພຸດທາຍາ ວິລານາໂຍ ວິລະໂຄນາຍັງ ວິລາຫິງສາ ວິລາທັດສີ ວິລາທັດສາ ວິລາອິດທິໂຍ ພຸດທັດສະມານີ ມາມະ ພຸດທັດສະ ສະວະໂຫ ສຳປະຕິສາມິ ເພັງເພັງ ປາປາ ຫາຫາ ລືລື ສຳປະຕິສາມິນາ ສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາໂຫ ອະຕິໂພທຳມາ ອະອຸ ນະໂມ ພຸດທາຍາ ວິລານາໂຍ ວິລະໂຄນາຍັງ ວິລາຫິງສາ ວິລາທັດສີ ວິລາທັດສາ ວິລາອິດທິໂຍ ພຸດທັດສະ ມານີ ມາ ມະ ພຸດທັດສະ ສະວະໂຫ ສຳປະຕິສາມິ ເພັງເພັງ ປາປາ ຫາຫາ ລືລື ສຳປະຕິສາມິນາ ສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາ ເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕພາໂຫ ອະຕິໂພທຳມາ ອະອຸ ນະໂມ ພຸດທາຍາ ວິລານາໂຍ ວິລະໂຄນາຍັງ ວິລາຫິງສາ ວິລາ ທັດສີ ວິລາທັດສາ ວິລາອິດທິໂຍ ພຸດທັດສະມານີ ມາມະ ພຸດທັດສະ ສະວະໂຫ ສຳປະຕິສາມິ ເພັງເພັງ ປາປາ ຫາຫາ ລືລື ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະຕັງໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິ ອິ ໂສ ວິເສເສອິ ອິ ເສເສ ໂພຊະນາມິ ອິ ອິເມນະ ໂພຊະນັງ ໂສ ອິ ອິ ໂສ ຕັງ ໂພຊະປີຕິ ອິ ອິຕິປິ ໂສ ວິເສເສອິ ອິ ເສເສ ໂພຊະນາມິ ອິ ອິເມນະ ໂພຊະນັງ ໂສ ອິ ອິ ໂສ ຕັງ ໂພຊະປີຕິ ອິ ອິຕິປິ ໂສ ວິເສເສອິ ອິ ເສເສ ໂພຊະນາມິ ອິ ອິ ເມນະ ໂພຊະນັງ ໂສ ອິ ອິ ໂສ ຕັງ ໂພຊະປີຕິ ອິ ອິຕິປິ ໂສ ວິເສເສອິ ອິ ເສເສ ໂພຊະນາມິ ອິ ອິເມນະ ໂພຊະນັງ ໂສ ອິ ອິ ໂສ ຕັງ ໂພຊະປີຕິ ອິ ອິຕິປິ ໂສ ວິເສເສອິ ອິ ເສເສ ໂພຊະນາມິ ອິ ອິເມນະ ໂພຊະນັງ ໂສ ອິ ອິ ໂສ ຕັງ ໂພຊະປີຕິ ອິ ກາຍະ ວາຈາ ຈິດຕັງ ອະຫັງ ວັນດານັງ ອະທິປະຕິ ອົງດຳ ແສນສິລິ ຈັນດານະຄະ ລະວິສຸດທິເທວາ ປູເຊມິ ເມຕັນຈະ ມະຫາລາໂພ ປິໂຍ ນາຄະຄັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນດານັງ ອະທິປະຕິ ອົງດຳ ແສນສິລິ ຈັນດານະຄະລະວິສຸດທິເທວາ ປູເຊມິ ເມຕັນຈະ ມະຫາລາໂພ ປິໂຍ ນາຄະຄັນທະປະລິດ ຕັງ ກາຍະ ວາຈາ ຈິດຕັງ ອະຫັງ ວັນດານັງ ອະທິປະຕິ ອົງດຳ ແສນສິລິ ຈັນດາ ນະຄະລະວິສຸດທິເທວາ ປູເຊມິ ເມຕັນຈະ ມະຫາລາໂພ ປິໂຍ ນາຄະ ຄັນທະ ປະລິດຕັງ ສັບເພ ສັດຕາ ສະດາ ໂຫນຕຸ ອະເວລາ ສຸຂະຈີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງ ປຸນຍັງ ປະລະມະຍັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເຖີດ. ໂອກາສະ ວັນດາມິ ພັນເຕ ເຕ ຕິຍັງ ສັບພັງ ສັບພະທາທາເນ ສຸປະລິຕິຕັງ ສາລີລິກະທາຕຸ ມະຫາໂພທິງ ພຸດທະຮູປັງ ສັກກາລັງ ສະສາ ວະຈະສາ ມະນະສາ ເຈວະ ວັນດາມິ ເຕ ຕະຖາຄະເຕ ສະຍາເນ ອາສະເນ ຖາເນ ຄະມະເນ ຈາປິ ສັບ ພະທາ ວັນດາມິ ພັນເຕ ສັບພັງ ອະປະລາ ທັງ ຂະມະຖະເມ ພັນເຕ ມະຍາ ກະຕັງ ປຸນຍັງ ສາມິນາ ອະນຸໂມທິຕັບພັງ ສາມິນາ ກະຕັງ ປຸນຍັງ ມະຍັງ ຕະຖາພັງ ສາທຸ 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 ອະນຸໂມທາມິ ວັນດາມິ ພັນເຕ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ພຸດທັງ ອະໂຫສິ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ທຳມັງ ອະໂຫສິ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ສັງຄັງ ອະໂຫ ສິ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ອະວິລະມັນຕາ ອະໂຫສິ ກາຍະກຳມັງ ວະຈີກຳມັງ ມະໂນ ກຳມັງ ສັບພະ ປາປັງ ປະພຸປະສາຈາລິຍັງ ອະໂຫສິ ສາທຸ. ຄະນະສົງກາບປະທານສົງພ້ອມກັນເດີ້. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ເອົາ ໃຫ້ຊ່ວຍເນັ້ນ ຕຽມ ໜຶ່ງ ສອງ. ຫັນໜ້າໄປຫາພໍ່ອອກແມ່ອອກ ບັດນີ້ອອກຕົນຍາດໂຍມໄດ້ກາບຄະນະສົງພ້ອມກັນ ໜຶ່ງ ສອງ ສາມ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ຕັ້ງຈິດຕັ້ງໃຈຮັບພອນເດີ້. ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັສສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິຈຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ງ ຍັດນາເມຕັນຈະ ສັບພະໂລກັສມິງ ມານັງ ສຳພາວະເຍ ອະປະລິມານັງ ອຸທັງ ອະໂທ ຈະ ຕິລິນັນຈະ ອະສຳປະທັງ ອະເວລັງ ອະສຳປະທັງ ນິດຈັນຈະ ຣະນິສິນໂນ ວະ ຊະຍະໂນ ວະຍະວັດທັດສະມິງ ຄະຕະມິນໂທ ເອຕະສັນຕິງ ອະຕິຕາຍະ ພົມມະເມຕັງ ວິຫາລັງ ອິທຳມະ ໂຫຕິ ຕິນຈະ ອະນຸປະກຳມະ ສີລະວະ ທັດສະເນນະ ສຳປັນໂນ ກາເມສຸ ວິນະຍະ ເກຕັງ ນະ ຕິດສັນໂຕ ກັບປັດຊະຍະ ປຸຣະນິທິຕິ ກະລະນີຍະ ເມດຕະສຸດຕັງ ເມດຕະກະລຸນາ ມຸຕຸຕາ ອຸເປກຂາ ສັບເພສັດຕາ ສຸຂິຕາ ໂຫນຕຸ ສັບເພສັດຕາ ເວລາ ໂຫນຕຸ ສັບເພສັດຕາ ພະຍາປັດຈາ ໂຫນຕຸ ສັບເພສັດຕາ ອະນີກາ ໂຫນຕຸ ສັບເພສັດຕາ ສຸຂີ ອັດຕານັງ ປະລິຫະຣັນຕຸ ສຸຂີ ສຸຂີ. ສາທຸ. ອ້າວ ພະອາຈານຂໍອະນຸຍາດປິດໄລເທົ່ານີ້ກັນເດີ ໂຍມໆເດີ ໂຊກດີ ລ່ຳລວຍ ສຸຂະພາບແຂງແຮງ ສາທຸ. ພະອາຈານຈະບໍ່ໄດ້ໄລສົດປະມານ 10 ມື້ເດີ ໂຍມພໍ່ໂຍມແມ່ເດີ ພະອາຈານຈະບໍ່ໄດ້ໄລສົດປະມານ 10 ມື້ເນາະ. ໂຊກດີ ລ່ຳລວຍ ສຸຂະພາບແຂງແຮງເດີ.